ບໍ່ໄດ້ຢູ່ຈັກມື້. ວານນີ້ກໍໄປເວົ້າຢູ່ເມືອງຊົນພຸ້ນ ຕັ້ງແຕ່ບ່າຍຈົນຄ່ຳ. ມື້ນີ້ກໍໄປເຮືອນຫີນ ວຽກສ້າງວັດຖຸກໍມີ ວຽກສ້າງຄົນກໍມີ ໄປບໍ່ໄດ້ຢຸດ ບໍ່ໄດ້ຢ່ອນ ບໍ່ໄດ້ຜ່ອນເວລົມເວລາ. ພະເດຊະບຸນ ບຸນຄ້ຳນຳສູ່ ຢູ່ດີມີແຮງ ຕອບສະໜອງອອກຕົນຍາດໂຍມ ຮັບໃຊ້ພຸດທະສາສະໜາ. ເອົາ ມື້ນີ້ກໍເປັນມື້ໜຶ່ງທີ່ຖືວ່າສຳຄັນ ຄືເປັນມື້ໄຂງານປະຕິບັດທຳຢູ່ວັດອຸມາພຸດທາວາດ. ສະນັ້ນ ກ່ອນຊິກ່າວສຳໂມທະນີຍະກະຖາໄຂງານນີ້ ກໍຂໍນອບນ້ອມຄຸນພະສີລັດຕະນະໄຕ ແລະກະສະແດງຄວາມເຄົາລົບນັບຖືບັນດາພະສົງອົງຄະເຈົ້າ ພິກຂຸສາມະເນນ ແລະກະຂໍຈະເລີນພອນນັບຖືພວກພໍ່ອອກແມ່ອອກທຸກໆຄົນທີ່ມາຮ່ວມໃນງານປະຕິບັດທຳມື້ນີ້. ເພື່ອຍັງຄວາມເຂົ້າອົກເຂົ້າໃຈກ່ຽວກັບການປະຕິບັດທຳນີ້ ອາດຕະມາກໍຢາກຂໍພາທ່ຽວເບິ່ງເສຍກ່ອນ, ທ່ຽວສຳຫຼວດກວດກາເບິ່ງວັດວາສາສະໜາຢູ່ໃນປະເທດລາວເຮົານີ້ເນີ. ກ່ອນອື່ນຢາກຂໍເທົ້າຄືນຄວາມເປັນມາຂອງພະພຸດທະສາສະໜາຢູ່ໃນປະເທດເຮົານີ້. ພຸດທະສາສະໜາຢູ່ໃນບ້ານເຮົາທີ່ເຮົາພາກັນປະຕິບັດພັດຖາກກັນຢູ່ໃນເວລານີ້ ເພິ່ນເອີ້ນວ່າສາຍເຖລະວາດ ຫຼື ສາຍຫິນະຍານ. ອັນນີ້ເພິ່ນໄດ້ມາຈາກປະເທດຂະເໝນ ແມ່ນພະເຈົ້າຟ້າງຸ່ມມະຫາລາດ ໄປອາລາທະນານິມົນມາຈາກປະເທດຂະເໝນ. ເພິ່ນເອົາມາໃນປີ 1357 ນັບເປັນເວລາ 651 ປີນະ. ແຕ່ເຮົາເກີດໃໝ່ໃຫຍ່ຫຼັງມານີ້ ເຮົາກໍບໍ່ທັນຮູ້ລະອຽດວ່າ ພະພຸດທະສາສະໜາທີ່ມາດຳລົງຄົງຕົວຢູ່ໃນພື້ນແຜ່ນດິນລາວເຮົານີ້ ມີຄຸນປະໂຫຍດແກ່ສັງຄົມແນວໃດ, ມີຄຸນມີປະໂຫຍດຕໍ່ບຸກຄົນແນວໃດ, ເຮົາກໍຍັງບໍ່ທັນເຂົ້າໃຈລະອຽດຖີ່ຖ້ວນ. ສະນັ້ນ ອາດຕະມາຊິຂໍຖືໂອກາດນີ້ເລົ່າຄືນສູ່ຟັງຈັກໜ້ອຍ ເພື່ອໃຫ້ເພີ່ມຄວາມເຂົ້າໃຈ ແລະກໍໃຫ້ເຫັນຄວາມສຳຄັນຂອງພະພຸດທະສາສະໜາຢູ່ໃນພື້ນແຜ່ນດິນເຮົານີ້. ເພິ່ນເອົາມາແລ້ວກໍເພິ່ນກໍທຳການເຜີຍແຜ່ຢູ່ໃນເມືອງຊຽງທອງເມື່ອກ່ອນ. ຍ້ອນເພິ່ນເອົາພຸດທະສາສະໜາມາ ແລ້ວເອົາພະບາງມາພ້ອມ, ພະພຸດທະຮູບພະບາງເຮົາເອີ້ນກັນ, ຈຶ່ງໄດ້ມາປ່ຽນຊື່ເມືອງຊຽງທອງເປັນເມືອງຫຼວງພະບາງມາເທົ່າກາລະຄູ່ມື້ນີ້. ສາເຫດຫຍັງທີ່ພະເຈົ້າຟ້າງຸ່ມເອົາພຸດທະສາສະໜາມາ? ເຈດຕະນາລົມຂອງເພິ່ນແນວໃດ ເພິ່ນຈຶ່ງເອົາພຸດທະສາສະໜານີ້ມາເຜີຍແຜ່ຢູ່ໃນບ້ານເຮົາເມືອງເຮົານີ້? ເລື່ອງປະຫວັດຄວາມເປັນມາຂອງເຈົ້າຟ້າງຸ່ມນີ້ກໍ ອາດຕະມາເຫັນວ່າຊິບໍ່ຈຳເປັນເລົ່າ, ແຕ່ແມ່ນວ່າເລົ່າກໍເລົ່າຈັກໜ້ອຍ. ຄືວ່າພະເຈົ້າຟ້າງຸ່ມນັ້ນເປັນລູກພະໂອລົດຂອງຂຸນຜີຟ້າ ຫຼືວ່າເຈົ້າຟ້າງ້ຽວ. ໃນຍຸກນັ້ນນະ ບ້ານເມືອງເຮົາມັນລະຊຳລະຊາຍ ກະຈັດກະຈາຍ, ເຈົ້ານາຍນ້ອຍໃຫຍ່ທັງຫຼາຍນີ້ກະດ້າງກະເດື່ອງຕໍ່ອຳນາດເບື້ອງເທິງ. ມີຫຼາຍເມືອງທີ່ບໍ່ຍອມຂຶ້ນກັບຫຼວງພະບາງ ຫຼື ເມືອງຊຽງທອງ, ເກັບສ່ວຍກໍບໍ່ໄດ້ ເກັບພາສີກໍບໍ່ໄດ້ພຸ້ນແຫຼະ. ພະເຈົ້າຟ້າງ້ຽວຈຶ່ງຫາອຸບາຍສົ່ງລູກຊາຍນີ້ໄປຮຽນຢູ່ເມືອງຂະເໝນ. ຊ່ວງເຈົ້າຟ້າງຸ່ມ ໄປຮຽນຢູ່ເມືອງຂະເໝນ. ການຮຽນຈົບ ການປົກຄອງ ການທະຫານ ວິຊາການຫຼາຍຢ່າງຫັ້ນແຫຼະ ເພິ່ນຮຽນ. ພະເຈົ້າແຜ່ນດິນຂະເໝນໃນສະໄໝນັ້ນ ຄົງຈະແມ່ນພະເຈົ້າໄຊວະລະມັນທີ 6 ເຈົ້າແຜ່ນດິນຂະເໝນຜູ້ເອົາເຈົ້າຟ້າງຸ່ມໄປຊຸບລ້ຽງໃຫ້ການສຶກສາເວລານັ້ນ. ເມື່ອຈົບການສຶກສາແລ້ວ ພະເຈົ້າແຜ່ນດິນຂະເໝນເອົາໄວ້ຮັບໃຊ້ຢູ່ໃນລາຊະສຳນັກ. ເຫັນວ່າພະເຈົ້າຟ້າງຸ່ມນີ້ເປັນຄົນສະຫຼຽວສະຫຼາດ, ເພິ່ນກໍເກີດຮັກເກີດແພງ, ກໍເລີຍເອົາເປັນລູກເຂີຍ ໃຫ້ອະພິເສກສົມລົດກັບນາງແກ້ວເກັ່ງຍາ ພະລາຊະທິດາຂອງເພິ່ນ. ແລະເມື່ອເຫັນວ່າໂອກາດອຳນວຍໃຫ້ແລ້ວ ໄດ້ເປັນລູກເຂີຍເຈົ້າຊີວິດແລ້ວເດ້ ພ້ອມກັບການກັບເວລາອັນມາເຖິງເຂົ້າ ເພິ່ນກໍໃຫຍ່ແລ້ວ ໄດ້ຂໍກຳລັງນຳພໍ່ເຖົ້າ ຂໍກຳລັງທະຫານນຳເຈົ້າຊີວິດຂະເໝນ ຂຶ້ນມາກອບກູ້ເອົາຄວາມເປັນເອກະພາບຂອງຊາດລາວເຮົາໃນທົ່ວປະເທດ. ບໍ່ແມ່ນທຳມະດາໃດ໋, ບາງເມືອງກໍສູ້ລົບຕົບຕີກັນຕາຍເປັນຫຼາຍຮ້ອຍພຸ້ນໃດ໋. ເມື່ອທ້ອນໂຮມຄວາມເປັນເອກະພາບໃນຜືນແຜ່ນດິນຄົບຖ້ວນຈັ່ງຊັ້ນແລ້ວ ກະໄປຮັບເອົາມະເຫສີຂຶ້ນມາຢູ່ຫຼວງພະບາງນຳ. ພະມະເຫສີຂອງເພິ່ນຄືນາງແກ້ວເກັ່ງຍາ ມາເຫັນປະເທດລາວເຮົານັ້ນຖືຜີ, ລາວເຄີຍຖືວັດວາສາສະໜາ, ຖືພຸດທະສາສະໜາ ມາຢູ່ໃນຫຼວງພະບາງ ເຫງົາ, ບໍ່ເຄີຍໄດ້ລົງວັດລົງວາ, ບໍ່ເຄີຍໄດ້ຕັກນ້ຳທຳບຸນ, ເຫງົາແລ້ວ. ກໍເລີຍປຶກສາຫາລືກັບພະສະວາມີເພິ່ນ ຄືເຈົ້າຟ້າງຸ່ມນະ, ຄວນຈະເອົາພະພຸດທະສາສະໜານີ້ມາໄວ້. ຂ້ອຍຢູ່ບ້ານຂ້ອຍ, ຂ້ອຍເຄີຍລົງວັດລົງວາ, ເຄີຍຕັກນ້ຳທຳບຸນ, ມາຢູ່ປະເທດເຈົ້ານີ້ ເຫັນແຕ່ພາກັນໄຫວ້ຜີ. ແຕ່ກີ້ແຕ່ກ່ອນນະ ຄົນລາວເຮົາທັງຊາດນີ້ຖືຜີໜັກ. ສະນັ້ນຈຶ່ງວ່າເສດເຫຼືອຂອງຄວາມເຊື່ອຖືຜີມັນຍັງບໍ່ລົບບໍ່ລ້າງໄດ້ເທົ່າກາລະຄູ່ມື້ນີ້. ມີແຕ່ຜີເຕັມບ້ານເຕັມເມືອງ, ຜີໄຮ່ກໍມີ, ຜີນາກໍມີ, ຜີປ່າ ຜີດົງ ຜີພົງ ຜີໄພ ຜີປູ່ຍ່າຕາຍາຍ. ເວົ້າລວມແລ້ວ ເມືອງລາວເຕັມໄປດ້ວຍຜີ ຄາວນັ້ນໄດ໋. ແຕ່ວ່ານາງແກ້ວເກັ່ງຍາລາວບໍ່ມ່ວນ ບໍ່ໄດ້ວັດວາສາສະໜາ. ກໍພໍດີປະຈວບເໝາະເຂົ້າກັບແນວຄິດຂອງພະເຈົ້າຟ້າງຸ່ມເອງ. ເພິ່ນກໍຄິດຢູ່ແລ້ວວ່າ ປະເທດລາວລ້ານຊ້າງເຮົານີ້ມັນກວ້າງໃຫຍ່ໄພສານ, ເຮົາຊິລົງຫາປະຊາຊົນບ້ານນອກຄອກນາ ບ້ານປ່າຄາດົງ ອັນຢູ່ຫ່າງໄກສອກຫຼີກນີ້ ກໍມີຄວາມລຳບາກກາກກຳຫຼາຍ. ເພາະຖະໜົນຫົນທາງກໍບໍ່ມີ, ມີແຕ່ປ່າແຕ່ດົງພົງໄພ ແມ່ນ້ຳລຳເຊ ຫ້ວຍໜອງຄອງບຶງ. ການຊິຍ່າງໄປນີ້ ໝົດປີກໍບໍ່ທົ່ວປະເທດລາວ, ບໍ່ວ່າແຕ່ໝົດປີ 5 ປີກໍບໍ່ທົ່ວ. ຂີ່ຊ້າງຂີ່ມ້າໄປກໍໄປໄດ້ເປັນບາງບ່ອນ. ສະນັ້ນມັນຈຶ່ງເປັນເຫດໃຫ້ເຈົ້ານາຍເບື້ອງຕ່ຳນີ້ຂາດຄວາມອົບອຸ່ນ. ບໍ່ມີຜູ້ໃຫຍ່ລົງໄປດູລຳຄຳຄອຍ, ມັນຈຶ່ງເປັນເຫດໃຫ້ມີແນວຄິດກະດ້າງຄາງແຂງຕໍ່ເບື້ອງສູງນັ້ນ. ເພິ່ນເຫັນຈັ່ງຊັ້ນ ມາຄິດຫາອຸບາຍທີ່ຈະຊ່ອຍການປົກຄອງ. ເຮົາຊິເຮັດແນວໃດ? ຄັນເຮົາຊິເຮັດຄືແຕ່ສະໄໝພໍ່ເຮົາ ສະໄໝປູ່ເຮົາເຮັດນີ້ ກໍເຫັນວ່າຮູບການອັນເກົ່ານີ້ ມັນກໍຊິກັບຄືນມາອີກ ຄັນບໍ່ມີແນວຊ່ອຍ, ຄັນບໍ່ມີຜູ້ຊ່ອຍ. ກໍພໍດີປະຈວບເໝາະກັບມະເຫສີສະເໜີວ່າໃຫ້ເອົາພຸດທະສາສະໜາມາ ເພິ່ນກໍດີມົກດີໃຈ. ຂ້ອຍຄິດຢູ່ແລ້ວ ພະນ້ອງນາງເອີຍ, ຂ້ອຍກໍຄິດຢູ່ແລ້ວ ກໍຕ້ອງເອົາພຸດທະສາສະໜານີ້ມາ, ຄັນບໍ່ຈັ່ງຊັ້ນລະບໍ່ມີຜູ້ຊ່ອຍ. ຂ້ອຍເຫັນຢູ່ປະເທດເຈົ້າ ປະເທດຂະເໝນນະ ມີຄວາມປະກຸມຊຸມເຢັນ, ປະຊາຊົນຢູ່ໃນຄວາມບັງຄັບສະໜັບຂອງເບື້ອງເທິງ, ບໍ່ມີຜູ້ໃດຂັດແຂງຕໍ່ອຳນາດ. ກໍຍ້ອນມີວັດມີວາ ມີພະພຸດທະສາສະໜາ. ໄດ້ອາໄສພະພຸດທະສາສະໜາ ກໍຄືໄດ້ອາໄສພະສົງອົງຄະເຈົ້ານັ້ນເປັນຜູ້ອົບຮົມສັ່ງສອນປະຊາຊົນຊ່ອຍ, ຈຶ່ງເຮັດໃຫ້ປະຊາຊົນຢູ່ໃນຄວາມສະຫງົບ, ຢູ່ຕາມສິນ ກິນຕາມທຳ. ຂ້ອຍດີໃຈ, ຂ້ອຍຕ້ອງເອົາມາ. ຈັ່ງໄດ້ກັບໄປປະເທດຂະເໝນ ໄປຂໍເອົາພຸດທະສາສະໜານັ້ນມາ. ພະເຈົ້າແຜ່ນດິນຂະເໝນ ຜູ້ເປັນພໍ່ຕາ ຜູ້ເປັນພໍ່ເຖົ້າ ກໍມອບໃຫ້ຍາທ່ານມະຫາປາສະໝັນ ພ້ອມຄະນະສົງ 20 ອົງ ແລ້ວກໍມອບພະພຸດທະຮູບພະບາງໃຫ້ມາພ້ອມ. ນອກຈາກພະສົງແລ້ວ ກໍຍັງມີນັກປາດລາຊະຄູ ຜູ້ຮູ້ສິນຮູ້ທຳ ຈົບພະໄຕປິດົກສາມຄົນ ຝ່າຍພໍ່ອອກ ແລ້ວກໍຍັງມີພວກນັກສິລະປະໃນການກໍ່ສ້າງວັດວາ ເປັນສິບເປັນຊາວຄົນ ເອົາມານຳ ມາສ້າງວັດສ້າງວາ ສ້າງກະດີວິຫານ ຢູ່ໃນເມືອງຫຼວງພະບາງ. ມາຮອດແລ້ວ ເພິ່ນກໍຕັ້ງມົກຕັ້ງໃຈເຜີຍແຜ່ສິນເຜີຍແຜ່ທຳຢູ່ໃນຫຼວງພະບາງເປັນເວລາຫຼາຍປ້າຫຼາຍປີ. ກໍວຽກງານເຜີຍແຜ່ສາສະໜາກໍຂະຫຍັບຂະຫຍາຍອອກໄປ ແຕ່ລະປີແຕ່ລະເດືອນ ນອກຈາກຕົວເມືອງຫຼວງແລ້ວ ກໍຂະຫຍາຍອອກເມືອງນັ້ນເມືອງນີ້ ອອກບ້ານນັ້ນບ້ານນີ້ ຈົນທົ່ວພື້ນແຜ່ນດິນລາວພຸ້ນແຫຼະ. ໃນສະໄໝເຈົ້າຟ້າງຸ່ມໄດ້ຫັ້ນໄດ໋. ພະສົງອົງໃດທີ່ມີການສຶກສາດີ, ຮູ້ສິນຮູ້ທຳ, ພໍທີ່ຈະເທສະນາສັ່ງສອນອອກຕົນຍາດໂຍມໄດ້, ແຕ່ງໄປ ໃຫ້ໄປຢູ່ວັດບ້ານນັ້ນເດີ, ໄປຢູ່ວັດເມືອງນີ້ເດີ. ໄປກະເທສະນາສັ່ງສອນອອກຕົນຍາດໂຍມ ໃຫ້ຕັ້ງຢູ່ໃນສິນກິນໃນທຳ, ອອກຕົນຍາດໂຍມກໍມີຄວາມເຄົາລົບເຊື່ອຖືພະສົງອົງຄະເຈົ້າ, ກໍເຮັດໃຫ້ສັງຄົມລາວເຮົາມີຄວາມປະກຸມຊຸມເຢັນ ອັນນັ້ນໄດ໋. ອັນນັ້ນ ອັນນີ້ນີ້ ຄັນເວົ້າແລ້ວກໍອ້າງ ຄືເປັນການອ້າງວ່າເປັນຜົນງານຂອງພະພຸດທະສາສະໜາ ສິ້ນທຳອິດ ຄືມາຊ່ອຍການປົກຄອງ. ນອກຈາກຊ່ອຍການປົກຄອງແລ້ວ ກໍຊ່ອຍການສຶກສາ. ຊ່ອຍການສຶກສາ. ພະເຈົ້າຊີວິດແຕ່ລະອົງແຕ່ລະອົງບໍ່ເຄີຍປາກົດວ່າໄດ້ລະດົມປະຊາຊົນສ້າງໂຮງຮຽນ, ມີແຕ່ລະດົມປະຊາຊົນນະສ້າງວັດ ແລ້ວເອົາວັດນັ້ນເປັນບ່ອນໃຫ້ການສຶກສາແກ່ລູກແກ່ຫຼານ. ເພາະວ່າການສ້າງວັດນີ້ມັນບໍ່ສິ້ນເປືອງງົບປະມານຂອງຊາດ. ການເອົາວັດເປັນໂຮງຮຽນນີ້ກໍບໍ່ສິ້ນເປືອງງົບປະມານຂອງຊາດ. ອັນນີ້ກໍຖືວ່າເປັນຄວາມສະຫຼຽວສະຫຼາດຂອງຜູ້ປົກຄອງໃນສະໄໝນັ້ນເດ້. ຍາທ່ານຍາຄູບວດມາແລ້ວກໍຮ່ຳຮຽນສຳເລັດລົງແລ້ວກໍແຕ່ງຕັ້ງກັນໃຫ້ເປັນຄູ ເອີ້ນວ່າຍາຄູ ສອນຈົວເລັກສອນຈົວນ້ອຍ ສອນຮອດສັງກະຫຼອກສັງກະລີພຸ້ນລະ. ເຖິງແມ່ນວ່າລະດັບການສຶກສາໃນຊ່ວງນັ້ນສະໄໝນັ້ນຊິບໍ່ຂຶ້ນສູ່ລະດັບສູງຄືຍຸກປັດຈຸບັນນີ້ ແຕ່ກໍຍັງມີຄວາມສາມາດ ມີຄວາມສາມາດຮັກສາອັກສອນສາດ ພາສາສາດ ຮັກສາຂະໜົບທຳນຽມພະພຸດທະສາສະໜາ, ຮັກສາຂະໜົບທຳນຽມປະເພນີອັນເປັນຂອງຄົນຊາດລາວໄວ້ໄດ້ ຍ້ອນວັດ ຍ້ອນພະສົງອົງຄະເຈົ້າ. ນີ້ກໍເປັນຜົນງານເອກຊິ້ນໜຶ່ງຂອງພະພຸດທະສາສະໜາ. ອັນໃດ ເວົ້າຄວາມເປັນຈິງແລ້ວນີ້ ອັກສອນສາດຂອງລາວເຮົານີ້ເດ້ ຄັນບໍ່ມີພຸດທະສາສະໜານີ້ຄ້ຳໄວ້ນີ້ ໝົດແລ້ວເດ້. ໃນສະໄໝຝຣັ່ງມາປົກຄອງ ເລີ່ມແຕ່ປີ 1938 39 ໄປ ຝຣັ່ງມັນຊິລົບລ້າງໂຕໜັງສືລາວເຮົານີ້ຖິ້ມ ຈົນມັນພິມເປັນປຶ້ມອອກມາລະ ມັນປະຍຸກເອົາໂຕໜັງສືຝຣັ່ງ ຫຼືວ່າໂຕໜັງສືໂຣມັງມາເປັນໂຕໜັງສືລາວ. ມັນຊິບັງຄັບໃຫ້ຄົນລາວນີ້ຮຽນຕາມອັນນີ້ ເພາະວ່າຢູ່ປະເທດຫວຽດນາມມັນເຮັດໄດ້ແລ້ວ ມັນເຮັດສຳເລັດແລ້ວ. ມັນລົບລ້າງອັກສອນຂອງຄົນຫວຽດນາມ ມັນກໍຂຽນເປັນໂຕຝຣັ່ງແທນ. ເຂົາໃຊ້ກັນເທົ່າຄູ່ມື້ນີ້ແຫຼະ ຫວຽດນາມ. ປະເທດທີ່ມັນປົກຄອງ ຫວຽດນາມ ລາວ ຂະເໝນ ມັນຈະເຮັດໃຫ້ເປັນເອກະພາບກັນເບິດດ້ານໂຕໜັງສືໄດ໋. ແຕ່ວ່າດ້ວຍຄວາມມອງເຫັນຄຸນຄ່າຂອງຊາດ, ມອງເຫັນຄຸນຄ່າຂອງວັດທະນະທຳຂອງຊາດ, ໂດຍສະເພາະວັດທະນະທຳທາງດ້ານພາສາ, ວັດທະນະທຳທາງອັກສອນສາດ, ນັກປາດລາວເຮົາມີການຕໍ່ສູ້ກັບຝຣັ່ງ. ຄາວນັ້ນເພິ່ນຕັ້ງພຸດທະບັນດິດສະພາຂຶ້ນຢູ່ໃນປະເທດລາວເຮົາ. ຜູ້ເປັນປະມຸກປະທານພຸດທະບັນດິດສະພາໃນສະໄໝນັ້ນແມ່ນເຈົ້າເພັດຊະລາດ ທາງຝ່າຍບ້ານເມືອງ. ຜູ້ເປັນປະມຸກປະທານອົງການພຸດທະບັນດິດສະພາທາງຝ່າຍສົງກໍແມ່ນຍາທ່ານລູກແກ້ວ ວັດສີສະເກດ. ພໍເຫັນວ່າຝຣັ່ງຊິບັງຄັບໃຫ້ລົບລ້າງໂຕລາວ, ມັນພິມປຶ້ມອອກມາແຈກຢາຍແຕ່ລະໂຮງຮຽນແລ້ວ. ແຕ່ອາດຕະມາເປັນສັງກະລີຮຽນໜັງສືຢູ່ໃນວັດ ໃນປີ 1943 ອາດຕະມາເປັນສັງກະລີ ເຂົ້າຮຽນໜັງສືຢູ່ໃນວັດ. ອາຈານເພິ່ນຜູ້ສອນ ຜູ້ເປັນຄູສອນ ເພິ່ນເອົາລົງມາອ້າງໃຫ້ເບິ່ງ ນີ້ສູ ໂຕລາວໃໝ່ ໂຕລາວໃໝ່ ສູຊິໄດ້ຮຽນອັນນີ້ໄດ໋ ພຸ້ນໄດ໋. ບາດນີ້ເມື່ອຄະນະສົງໄດ້ຮູ້ເຂົ້າແນວນັ້ນ ວິຕົກກັງວົນກັນໜັກໜາ. ສົມເດັດເຈົ້າເພັດຊະລາດຈຶ່ງເຮັດໜັງສືນິມົນບັນດາເຈົ້າຄະນະແຂວງຕ່າງໆ ຢູ່ໃນເມືອງລາວເຮົາຂຶ້ນໄປປະຊຸມ ປະຊຸມຢູ່ວຽງຈັນ. ຄະນະສົງລະຕົກລົງກັນວ່າ ເຮົາບໍ່ເວົ້າວ່າເຮົາຮຽນໂຕລາວ. ຄັນມັນມາທັກທ້ວງກໍເຮົາວ່າເຮົາຮຽນບາລີ. ສະນັ້ນເຮົາຄວນຕັ້ງໂຮງຮຽນບາລີຂຶ້ນ. ຈຶ່ງໄດ້ປະກາດຕັ້ງໂຮງຮຽນບາລີນີ້ຂຶ້ນ. ໃນສະໄໝນັ້ນນະ ຜູ້ເປັນເຈົ້າຄະນະແຂວງຢູ່ແຂວງສະຫວັນນະເຂດເຮົາກໍແມ່ນພໍ່ທ່ານເຫຼື້ອມ. ເຈົ້າພໍ່ທ່ານເຫຼື້ອມລົງມາແຕ່ປະຊຸມ ຈຶ່ງໄດ້ວ່າຕັ້ງໂຮງຮຽນບາລີຂຶ້ນຢູ່ວັດໄຊຍະພູມ. ປະຈວບເໝາະກັບວ່າເຄາະກຳຂອງຊາດເຮົາບໍ່ທັນເຖິງຄາດ, ພໍດີເກີດສົງຄາມໂລກຄັ້ງທີສອງ, ຝຣັ່ງຍີ່ປຸ່ນເຂົ້າມາຍຶດ, ຝຣັ່ງກໍແຕກ, ກໍເລີຍເຮັດບໍ່ສຳເລັດ. ນັ້ນໄດ໋. ເຖິງແມ່ນວ່າມັນຊິເຮັດໃຫ້ສຳເລັດ ກໍທາງຄະນະສົງເຮົາບໍ່ຍອມໃຫ້ມັນລົບລ້າງໄດ້. ຄັນມັນມາທັກທ້ວງ ໃຫ້ພາກັນເວົ້າວ່າ ຂ້ອຍສອນບາລີ, ຂ້ອຍບໍ່ໄດ້ສອນໂຕລາວ, ຂ້ອຍສອນໂຕບາລີ. ໂຕບາລີ, ຄວາມບາລີຕ້ອງຂຽນຈັ່ງຊີ້ ມັນຈັ່ງຖືກ. ໄປຂຽນຄືໂຕໜັງສືເຈົ້າ ມັນບໍ່ຖືກ. ໃຫ້ເວົ້າແນວນັ້ນເດີ້. ກຳຊັບກັນ ຄະນະສົງ. ຈັ່ງວ່າຟື້ນຟູເອົາສິລະປະວັດທະນະທຳທາງດ້ານພາສາ ອັກສອນສາດ ອີ່ຫຍັງກໍແມ່ນແຕ່ພະສົງອົງຄະເຈົ້າ ເວົ້າລວມກໍແມ່ນພະພຸດທະສາສະໜາ. ນີ້ກໍຜົນງານເອກຊິ້ນໜຶ່ງຂອງພະພຸດທະສາສະໜາທີ່ມີຕໍ່ປະຊາຊົນລາວເຮົາ. ຜົນງານອັນຕໍ່ໄປ ນອກຈາກເປັນຄູບາອາຈານສິດສອນແລ້ວ ກໍຍັງເປັນຜູ້ສ້າງວັນນະກຳ ຄືໜັງສຽນໜັງສືນີ້ ເພິ່ນຫົວຄິດປະດິດສ້າງຂຶ້ນຫຼາຍນັກປາດໃນເມືອງລາວເຮົາ ໂດຍສະເພາະໃນສະໄໝເຈົ້າສຸລິຍະວົງສາທຳມິກະລາດ ເພິ່ນເອົາໃຈໃສ່ພຸດທະສາສະໜາຢ່າງໜັກແໜ້ນ ສົ່ງເສີມການສຶກສາໃຫ້ພະສົງອົງຄະເຈົ້ານີ້ ຮຽນພະໄຕປິດົກຈົບຫຼາຍອົງໃນສະໄໝນັ້ນ ທາງດ້ານພະປະລິຍັດ ກໍແມ່ນຈົບຮອດພະໄຕປິດົກພຸ້ນໃດ໋ ພະສົງລາວເຮົາໃດ໋. ບາງອົງກໍຈົບແຕ່ໄຕໜຶ່ງ ຈົບພະສູດ, ບາງອົງກໍຈົບພະວິໄນ, ບາງອົງກໍຈົບປະລະມັດ, ບາງອົງກໍຈົບໝົດທັງສາມໄຕປິດົກ. ຄວາມຈະເລີນທາງດ້ານການສຶກສາຂອງພະສົງເຮົາສະໄໝນັ້ນ ເວົ້າເຖິງດ້ານການສຶກສາ ຍ້ອນມີການສຶກສາອັນໜັກແໜ້ນ ແລະ ກວ້າງຂວາງຄືຈັ່ງຊັ້ນ ຈຶ່ງເກີດມີນັກປາດລາຊະຄູແຕ່ງຄຳພີດີກາ ນິທົມນິທານ ເຕັມບ້ານເຕັມເມືອງ. ດຽວນີ້ມູນມັງສັງຂະຍາ ອັນເປັນຫຼັກຖານອ້າງອີງວ່າເປັນຜົນງານຂອງພະພຸດທະສາສະໜາດ້ານນີ້ ກໍແມ່ນຍັງຫຼົງເຫຼືອເປັນສັກຂີພະຍານໃຫ້ລູກໃຫ້ຫຼານເຫັນຢູ່ ໂດຍສະເພາະໜັງສືໃບລານ ໜັງສືໃບລານທີ່ຄູບາອາຈານແຕ່ກ່ອນເພິ່ນດິດຈະນາ ຍັງເຕັມຢູ່ຕາມວັດຕາມວາ ຊັ້ນໃດ. ຫໍສະໝຸດແຫ່ງຊາດຢູ່ນະຄອນຫຼວງວຽງຈັນ ເຮົາໄປເບິ່ງໄດ້ ໜັງສືໃບລານເຕັມຢູ່ຫັ້ນ. ອັນນີ້ກໍແມ່ນຜົນງານຂອງພຸດທະສາສະໜາ ຄືຜົນງານຂອງພະສົງອົງຄະເຈົ້າ. ທັງໆທີ່ສ້າງໜັງສືເຕັມວັດເຕັມວານະ ບໍ່ໄດ້ເສຍງົບປະມານຈັກກີບ, ບໍ່ໄດ້ລົງທຶນລົງຮອນຈັກອັດຈັກກີບ. ປະຊາຊົນພາກັນສ້າງດ້ວຍຄວາມເຫຼື້ອມໃສສັດທາ, ຄູບາອາຈານພາກັນສ້າງດ້ວຍການເສຍສະຫຼະອັນສູງ. ນະໂຍບາຍຂອງເພິ່ນນັ້ນ ເພິ່ນຕົວະໃຫ້ຄົນເຮັດດີເປັນໆ ໃນຍາທ່ານຍາຄູຕະກີ້ນະ. ຄັນຍາຄູຂຽນໃສ່ໃບລານແລ້ວສັກສິດໂລດແຫຼະ. ຢາກໃຫ້ຄົນສ້າງໜັງສືຫຼາຍໆ ກໍແຕ່ງໜັງສືສະຫຼອງ ສະຫຼອງໜັງສື ໂຍ ບຸກຄະໂລ ອັນວ່າບຸກຄະລະຜູ້ໃດ ລິຂິດຖີ ໄດ້ມາລິດຈານາຈານຂຽນໜັງສື ສ້າງໜັງສື ແມ່ນແຕ່ອັກຂະລະພະຍັນຊະນະຕົວດຽວກໍໄດ້ຜະລະອານິສົງສະຮ້ອຍກັບແລ. ແມ່ອອກກໍຢາກໄດ້ບຸນ ພາກັນສ້າງ ໄປໃຫ້ຍາຄູອົງນັ້ນຂຽນໃຫ້ ໃຫ້ຍາຄູອົງນີ້ຂຽນໃຫ້ ຂຽນໜັງສືລຳພະເວດໃຫ້ຂ້ານ້ອຍແດ່ ຍາຄູເອີຍ, ຂຽນໜັງສືລຳສິນໄຊໃຫ້ຂ້ານ້ອຍແດ່, ຂຽນໜັງສືລຳນາງແຕງອ່ອນໃຫ້ຂ້ານ້ອຍແດ່. ໜັງສືເຕັມວັດເຕັມວາຢູ່ ວັດໃດໆກໍໄດ້ນະ ໂດຍບໍ່ໄດ້ເສຍທຶນເສຍຮອນຂອງພັກຂອງລັດ, ບໍ່ໄດ້ເສຍທຶນເສຍຮອນຂອງເຈົ້າຊີວິດ. ນີ້ຊິບໍ່ວ່າຄວາມສະຫຼາດຂອງເພິ່ນບໍ່? ນັ້ນແຫຼະຄືຄວາມສະຫຼາດຂອງບັນພະບຸລຸດແທ້ເຮົາ. ແຕ່ປານນັ້ນຍັງມີຫຼາຍຄົນບໍ່ເຫັນຄຸນຄ່າຂອງບັນພະບຸລຸດ ວ່າເພິ່ນບໍ່ມີປະໂຫຍດຫຍັງ, ປະນາມກັນຢ່າງໜັກໜ່ວງ. ອາດຕະມາໄດ້ຍິນແລ້ວເສົ້າໃຈ ສະຫຼົດໃຈ, ສະຫຼົດໃຈນຳຄົນລາວທີ່ເປັນຄົນເນລະຄຸນກັນ. ຜືນແຜ່ນດິນອັນນີ້ທີ່ເຮົາໄດ້ຢູ່ອາໄສມາເທົ່າຄູ່ມື້ນີ້ ກໍແມ່ນບັນພະບຸລຸດເຮົາເປັນຜູ້ປົກປັກຮັກສາຕໍ່ໆໆໆມາຈົນຮອດເຮົາ. ຜົນງານຂອງເພິ່ນກໍມີ ບໍ່ແມ່ນເພິ່ນບໍ່ມີຜົນງານ. ຄັນເພິ່ນບໍ່ມີຜົນງານ ເພິ່ນກໍໄດ້ຊິຢູ່ໄດ້ມາເທົ່າຄູ່ມື້ນີ້. ແຕ່ວ່າແລ້ວຜົນງານເຫຼົ່ານັ້ນຖືກຄົນຮຸ່ນຫຼັງເນລະຄຸນກັນເບິດ. ນິໄສເນລະຄຸນຄົນນີ້ເປັນນິໄສປະຈຳຊາດຂອງຄົນລາວ. ນັ້ນແຫຼະມັນຈັ່ງບໍ່ກ້ານກຸງຮຸ່ງເຮືອງນຳເຂົາໄດ້ ຍ້ອນເນລະຄຸນກັນ. ເຈົ້າຊີວິດຢູ່ນະຄອນຫຼວງວຽງຈັນກໍແມ່ນຖືກແຕ່ງຕັ້ງມາຈາກເຈົ້າຊີວິດຫຼວງພະບາງ. ເຈົ້າຊີວິດຢູ່ນະຄອນຈຳປາສັກກໍແມ່ນຖືກແຕ່ງຕັ້ງໄປຈາກວຽງຈັນ. ແຕ່ວ່າພໍໄດ້ເປັນໃຫຍ່ເປັນໂຕຂຶ້ນກໍລືມ ລືມກັນໝົດ ຄິດວ່າກູຜູ້ດຽວ ໄດ້ຍ້ອນກູ ຜູ້ໃດບໍ່ໄດ້ມາແຕ່ງມາຕັ້ງໃຫ້ກູໄດ້ກູເປັນ ຄັນກູບໍ່ເກັ່ງກູຊິໄດ້ບໍ່? ຊັ້ນໃດ ນິໄສຄົນລາວມັກເວົ້າກັນແນວນັ້ນ ມັກເວົ້າກັນແນວນັ້ນ ເລີຍກາຍເປັນຄົນເນລະຄຸນ ຍ້ອນເຫດການເນລະຄຸນກັນນີ້ແຫຼະ ຈັ່ງວ່າປະເທດລາວລ້ານຊ້າງຂອງເຮົາ ຈັ່ງເສຍຜືນແຜ່ນດິນອັນໃຫຍ່ຫຼວງໃຫ້ແກ່ຊາດອື່ນເຂົາ ໂດຍສະເພາະເສຍໃຫ້ແກ່ໄທ ພາກອີສານທັງໝົດ ໄທເອົາໄປກິນໝົດ. ເວລາເຈົ້າອະນຸກູເອກະລາດຮ້ອງຫາເຈົ້າເມືອງຫຼວງກໍເຊີຍ ຮ້ອງຫາເຈົ້າຈຳປາສັກກໍເຊີຍ ໃຜກໍເຊີຍ ຍ້ອນຄິດວ່າອັນນັ້ນເຖິງເຮັດກໍບໍ່ແມ່ນຜົນງານເຮົາດອກ. ນັ້ນຄືຄວາມເນລະຄຸນຂອງຄົນລາວ. ລືມຮອດບຸນຄຸນພະພຸດທະສາສະໜາ ລືມຮອດບຸນຄຸນຜູ້ເປັນເຈົ້າເປັນນາຍໃນເມື່ອກ່ອນ. ຄົນລາວມັນຢາກເປັນແນວນັ້ນ. ຍ້ອນນິໄສຈັ່ງຊີ້ແລ້ວ ຈຶ່ງມີນັກປາດຜູ້ສະຫຼາດໃນການສັ່ງສອນຄົນ ແຕ່ງວັນນະຄະດີເລື່ອງພະຍາສີໂຄດຕະບອງຂຶ້ນ. ເນື້ອໃນຈິດໃຈຂອງນິທານພະຍາສີໂຄດຕະບອງນັ້ນ ແມ່ນແນໃສ່ຢາກສັ່ງສອນຄົນລາວ ບໍ່ໃຫ້ເນລະຄຸນກັນ. ຄັນເວົ້າຕາມເລື່ອງໃຫ້ມັນກວ້າງໆຈັກໜ້ອຍກະ ທ້າວສີໂຄດຕະບອງ ຫຼື ພະຍາສີໂຄດຕະບອງນີ້ແມ່ນຊຽງສີ ແຕ່ກ່ອນບວດເປັນຈົວ ຈັກຊິແມ່ນຢູ່ບ້ານໃດເມືອງໃດ ເພິ່ນກໍບໍ່ບົ່ງຊ້ຳວ່າຢູ່ບ້ານນັ້ນເມືອງນີ້. ສະນັ້ນຈຶ່ງວ່າໜັງສືເຫຼັ້ມນີ້ບໍ່ແມ່ນເລື່ອງປະຫວັດສາດ ເປັນວັນນະຄະດີ ສ້າງຂຶ້ນມາເພື່ອແນໃສ່ສັ່ງສອນປະຊາຊົນລາວ. ແລະ ຊຽງສີນະບວດເປັນຈົວ ຍາມລະດູກ່ຽວຫຍ້າ ກໍແມ່ນເດືອນຈຽງເດືອນຍີ່ນີ້ແຫຼະ ໄທບ້ານນອກເຮົາແຕ່ກີ້ ຄູບາອາຈານເພິ່ນໄປຫາກ່ຽວຫຍ້າເດ້ ອອກພັນສາແລ້ວ ພາຈົວພາພະໄປກ່ຽວຫຍ້າຢູ່ທົ່ງ ແລ້ວໄປນອນຕັ້ງທັບກ່ຽວຫຍ້າຢູ່ໃນແຄມຫ້ວຍ ຫ້ວຍອັນນັ້ນເປັນຫ້ວຍທີ່ມີນ້ຳໃສວ່າຊັ້ນ. ແລ້ວກໍແຕ່ງກັນແຕ່ງເວນກັນຢູ່ເຝົ້າທັບແຕ່ລະມື້ ແຕ່ລະມື້ ມື້ໜຶ່ງເນາະ ຈົວສີຢູ່ທັບ ຖືກວາລະຈົວສີຢູ່ ໃຫ້ຢູ່ໜຶ້ງເຂົ້າເປົ່າໄຟ ແຕ່ງອາຫານການກິນໄວ້ຖ້າໝູ່. ຈົວສີໜຶ້ງເຂົ້າແລ້ວໄປຫາໄມ້ກະດ້າມ ຫາໄມ້ກະດ້າມມາຊອຍເຂົ້າ ເລາະໄປນຳຫ້ວຍ ແລ້ວເຫັນໄມ້ດຳໆ ຂອນໄມ້ດຳໆໜຶ່ງໄຫຼນ້ຳມາ ກໍເອົາຂອນນັ້ນຂຶ້ນມາ ຜ່າເຮັດໄມ້ກະດ້າມວ່າຊັ້ນ ເອົາໄປຊອຍເຂົ້າຫ້ວຍນັ້ນລະດຳເບິດ. ໂອ້ຍ ຕາຍລະ ບາດນີ້ຍາຄູຊິຮ້າຍກູແລ້ວ ເຮັດແນວໃດເຂົ້າດຳເບິດແລ້ວ. ຢ່າ ຊິມາໃໝ່ ໜຶ້ງເອົາໃໝ່. ເຂົ້າທີ່ມັນດຳນັ້ນ ມັນກິນ ຈົວສີກິນໃຫ້ໝົດ. ພໍກິນເຂົ້າຫວດນັ້ນໝົດ ໂລດປາກົດວ່າກຳລັງວັງຊາ ຈັກມັນມາແຕ່ໃສ ຄຶກຄະນອງຂຶ້ນ ບໍ່ຄິດຢ້ານຫຍັງ ຫຼຽວເບິ່ງຊ້າງກໍທໍ່ແມວ ກະໂດດໂລດເຕັ້ນ ເຕັ້ນສັກກະໂຍງສັກກະຍາງຢູ່ນຳປ່າ ເຕັ້ນຂຶ້ນຮອດຍອດຍາງວ່າຊັ້ນ. ດີໃຈໃຫຍ່ແຫຼະ ກູໄດ້ຂອງດີ ກູໄດ້ວິຊາ ມັນດີຍ້ອນໄມ້ກະດ້າມອັນນີ້ຕົວະ. ກໍເລີຍໄປນຳເກັບເອົາໂຕທີ່ມັນເຫຼືອນະ ມາຖາກເຮັດໄມ້ຄ້ອນ ໄມ້ຄ້ອນ ເຮັດໄມ້ຄ້ອນປະຈຳຕົວເພື່ອປາບສັດຕູໝູ່ມານ. ຊັ້ນໃດ ນິທານມັນຈັ່ງຊີ້. ເວລາຊິສະຫຼຸບໃຫ້ຟັງວ່າ ຈຸດປະສົງຂອງນິທານນີ້ຄືຫຍັງ ຊິເວົ້າໃຫ້ຟັງຊະກ່ອນ. ບັດນີ້ກໍໜຶ້ງເຂົ້າຫວດທີສອງແລ້ວ ແລ້ວມັນກໍເອົາໃສ່ຕິບ ໃສ່ຕິບໄວ້ ແລ້ວກໍເອົາຂຶ້ນໄປຫ້ອຍໄວ້ປາຍຍາງພຸ້ນ ຊັກກະດອງຂຶ້ນໄປ ແລ້ວຫ້ອຍໄວ້ຢູ່ພຸ້ນ ຕິບເຂົ້ານັ້ນ. ສາຍໆ ພໍເພນກັບພວກຍາຄູໃຫ້ຈົວໄດ້ໄປກ່ຽວຫຍ້າ ກໍພາກັນມາ ຊັ້ນໃດ ພາກັນມາແລ້ວກໍ ເຈົ້າສີກໍຈົ່ມພາເຂົ້າມາສູ່ເພິ່ນ ມາເຄນຄູບາອາຈານສູ່ໝູ່ ດຽວຫາຕິບເຂົ້າບໍ່ມີ ວ່າຈະໃສຕິບເຂົ້າເຈົ້າສີ ພຸ້ນ ມັນຊີ້ຂຶ້ນປາຍຍາງພຸ້ນ ວ່າມຶງວ່າຜີບ້າອີຫຍັງ ເອົາຂຶ້ນໄປໄວ້ສູງຊ່າງຕາຍກະດອກ. ບໍ່ຍາກດອກ ຂ້ານ້ອຍຊິຂຶ້ນເອົາໃຫ້ ວ່າຊັ້ນ. ມັນກໍຊັກກະດອງຂຶ້ນໄປ ກໍປົດເອົາລົງມາ ວ່າຊັ້ນໃດ. ໝູ່ທັງຫຼາຍເຫັນວ່າຊັ້ນ ໂອ້ ເຈົ້າສີມັນຈະມາຄືເກັ່ງແທ້ ເຕັ້ນໄດ້ໄປເຖິງປາຍຍາງ ມັນມີວິຊາອາຄົມແນວໃດຄືດຽວກະດອກ. ມັນກໍອວດແຫຼະ ສະແດງໃຫ້ໝູ່ເຫັນ ມີບາງຄັ້ງບາງຄາວມັນກໍອວດລິດມັນເດ້ ເຕັ້ນຂຶ້ນກົກໄມ້ກົກນັ້ນ ເຕັ້ນຂຶ້ນກົກໄມ້ກົກນີ້ ຖີບກົກໄມ້ກົກນັ້ນ ຖີບກົກໄມ້ກົກນີ້ ລົ້ມລະເນລະນາດໄປແຫຼະ ຊັ້ນໃດ. ຄວາມຊ່າຄວາມລືນີ້ກໍດັງໄປຮອດຫູເຈົ້າພະຍາພຸ້ນແຫຼະ ພະຍາເມືອງສີໂຄດຕະບູນ. ໄດ້ຍິນວ່າເຈົ້າສີມີວິຊາອາຄົມແກ້ວກ້າ ຢາກໄດ້ແຫຼະ ເຈົ້າພະຍາມາຂໍນຳຍາຄູ ຍາຄູກໍໃຫ້ມັນສິກ ແລ້ວໄປເປັນທະຫານອົງຄະລັກຂອງພະຍາສີໂຄດຫັ້ນ ຊັ້ນໃດ. ຄັນຢູ່ມາ ຢູ່ມາແລ້ວ ທາງເມືອງວຽງຈັນແລ້ວ ມີກອງທັບຊ້າງມາເລວ ພະຍາເມືອງວຽງຈັນປາບບໍ່ໄຫວ ປາບຊ້າງ ມັນເຂົ້າມາຮຸກຮານປະຊາຊົນນຳບ້ານ ທັບມ້າງເພເຮືອນຊານປະຊາຊົນ ທຳລາຍເຄື່ອງປູກຂອງຝັງ ໄລ່ຢຽບຜູ້ຢຽບຄົນ ໄລ່ງົວໄລ່ຄວາຍສາລະພັດວ່າຊັ້ນ. ປາບແນວໃດກໍບໍ່ໄຫວ ປາບແນວໃດບໍ່ໄຫວ. ພະຍາເມືອງວຽງຈັນເລີຍເຮັດປະກາດ ປ່າວຫາຄົນດີວ່າຊັ້ນ ມາປາບກອງທັບຊ້າງ ຊັ້ນໃດ. ກະດັງໄປຮອດພຸ້ນແຫຼະ ເມືອງສີໂຄດຕະບູນ ລົງມາຮອດນີ້ ພະຍາເມືອງສີໂຄດຕະບູນໄດ້ຮັບປະກາດນັ້ນ. ໃນປະກາດຂອງເພິ່ນນັ້ນວ່າ ຜູ້ໃດປາບກອງທັບຊ້າງໃຫ້ໄດ້ໄຊຊະນະ ຂ້າພະເຈົ້າຈະມອບເວນເຄນເມືອງໃຫ້ກິນເຄິ່ງໜຶ່ງ ແລ້ວກໍຊິມອບລູກສາວໃຫ້ເປັນເມຍອີກ. ລູກສາວເພິ່ນຊື່ວ່ານາງຂຽວຄອງ ວ່າຊັ້ນເດ້. ພະຍາເມືອງສີໂຄດຕະບູນເຫັນປະກາດນັ້ນກໍ ສີ ໄປແມ້ໂຕ ໄປບໍ່ ໄປເລວຊ້າງ ໄປ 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 ມັນກໍວ່າຊັ້ນ. ໄປຮອດວຽງຈັນກໍເຂົ້າສະເໜີໂຕເລີຍ ປາບຊ້າງຕາຍລະເນລະນາດ ໂຕບໍ່ຕາຍກໍປັບ ຖືກໄມ້ຄ້ອນມັນວ່າຊັ້ນ. ໄດ້ຮັບໄຊຊະນະສົມບູນ. ເຈົ້າພະຍາເມືອງວຽງຈັນກໍປະຕິບັດຕາມສັນຍາ ມອບໃຫ້ມັນໄປນັ່ງເມືອງຂ້າງເບື້ອງໜຶ່ງ ແລ້ວກໍມອບລູກສາວໃຫ້ເປັນນັ້ນນະ ແຖມນາມມະຍົດໃຫ້ວ່າພະຍາສີໂຄດຕະບອງ ວ່າຊັ້ນເດ້. ຄັນຢູ່ມາ ຢູ່ມາແລ້ວ ມີເສນານ້ອຍເສນາໃຫຍ່ນີ້ ຜູ້ຄິດກະບົດຄົດລ້ຽວ ອິດສາຕາຮ້ອນ ໄປສະເໜີແລ້ວ ສະເໜີຕໍ່ພະຍາເມືອງວຽງຈັນວ່າ ໂອ້ ລູກເຂີຍຂອງພະອົງມັນເກັ່ງກ້າສາມາດ ວິຊາອາຄົມກະເດຍກະດໍ້ແນວນີ້ ໄວ້ໃຈບໍ່ໄດ້ໃດ໋ ຂ້ານ້ອຍ. ຫາລາງເທື່ອມັນຢາກຄິດກະບົດຄົດລ້ຽວ ສັງໂຄບໂຫບເຕັງເອົາເມືອງກໍມັນໄດ້ແລ້ວ. ມັນນີ້ຫູເບົາເອົາງ່າຍແດ່ ຜູ້ພໍ່ເຖົ້າກໍໄດ້ ກໍຄິດແດ່ ແມ່ນຄວາມເດ້ເນາະເຮີ້ຍ ວ່າຊັ້ນເດ້. ຄັນຊັ້ນຊິເຮັດແນວໃດ? ກຳຈັດມັນຊະ ວ່າຊັ້ນເດ້. ກຳຈັດມັນເຮັດແນວໃດ? ຊິເອົາຫຍັງກຳຈັດມັນ? ມັນເກັ່ງ ປືນມັນກໍບໍ່ຢ້ານ ຫອກມັນກໍບໍ່ຢ້ານ ຊິຂ້າດ້ວຍອາວຸດສະຕາໃດມັນກໍບໍ່ຢ້ານ. ເຮັດໃດມັນຊິແພ້ມັນ ວ່າຊັ້ນ. ເສນາຜູ້ໜຶ່ງສະເໜີຂຶ້ນວ່າ ມັນຕ້ອງມີບ່ອນມັນຕາຍ ມັນຕ້ອງມີບ່ອນລັບ. ບໍ່ເຫັນບໍ່ ຍັກທົດສະກັນລົບກັບພະລັກພະລາມ ວ່າຊັ້ນເດ້. ພະລາມຍິງຍັກທົດສະກັນ ຍິງໃສ່ຄໍ ຄໍຂາດຕໍ່ຄືນ ຍິງໃສ່ແຂນ ແຂນຂາດຕໍ່ຄືນ ຍິງໃສ່ຂາ ຂາຂາດຕໍ່ຄືນ ບໍ່ມີຕາຍ. ຈະໄດ້ຖາມພິເພກ ພິເພກນັ້ນເຄີຍຢູ່ນຳຍັກທົດສະກັນແຕ່ກ່ອນ ເປັນລູກນ້ອງຍັກທົດສະກັນ ແຕ່ວ່າພາຍໜີໄປເຂົ້າຂ້າງພະລັກພະລາມ. ພິເພກລະໃຫ້ຄວາມລັບວ່າ ໂອ້ຍ ຍິງບ່ອນອື່ນມັນບໍ່ຕາຍດອກ ຄັນບໍ່ຍິງໃສ່ສະບືມັນ. ຄວາມລັບຢູ່ໃນຫັ້ນ ຄັນຍິງໃສ່ສະບືມັນຈັ່ງຊິຕາຍ ວ່າຊັ້ນ. ກໍເລີຍຍິງ ພະລາມກໍຍິງສອນໃສ່ສະບືຍັກທົດສະກັນ ກໍຕາຍ. ອັນນີ້ຄືກັນແຫຼະ ມັນຕ້ອງມີບ່ອນຕາຍຂອງມັນ. ເຮັດໃດຊິຮູ້? ໂອ້ຍ ຊິຍາກຊາຫຍັງ ພະຍາເອີຍ ໃຫ້ລູກສາວພະຍາມະເຫສີຂອງມັນທຽບຖາມ ຜົວເມຍເຂົາບໍ່ບັງກັນດອກ. ແມ່ນໆໆ ວ່າຊັ້ນ. ໄດ້ໂອກາດແລ້ວກໍເອີ້ນລູກສາວມາ ກຳຊັບລູກສາວໃຫ້ຖາມຜົວໂຕເບິ່ງດູ ວ່າຊັ້ນ ມັນເກັ່ງກະດັດກະດອກ. ຄັນແມ່ນມີຜູ້ຊິຂ້າຊິອັນນັ້ນມັນ ມັນຊິຕາຍຍ້ອນບໍ່? ລູກສາວກໍບໍ່ເຂົ້າໃຈເລ່ກົນຂອງຜູ້ພໍ່ ກໍໄປຖາມແຫຼະ ຖາມບອກ ອ້າຍ ຄັນແມ່ນມີຄົນຈະຂ້າເຈົ້ານີ້ ຊິຕາຍຢູ່ບໍ່? ໂອ້ຍ ຂ້ອຍບໍ່ຢ້ານ ເລື່ອງຊິຂ້າດ້ວຍສັດຕາອາວຸດ ໜ້າໄມ້ປືນໄຟ ຫອກດາບລາວແຫຼມຫຍັງ ຂ້ອຍບໍ່ຢ້ານ ຢ້ານແຕ່ເຂົ້າຮູເກົ່າ ວ່າຊັ້ນເດ້. ແນ່ ໄຂໃຫ້ແລ້ວເດ້ ຢ້ານແຕ່ແທງຮູເກົ່າ. ກໍໄປບອກພໍ່ລູກສາວ ພວກເມຍນັ້ນກໍໄດ້ ພໍຮູ້ຈັກຈັ່ງຊັ້ນກໍວາງແຜນແຫຼະ ບັດນີ້ວາງແຜນຂ້າ ເຊີນເປັນທາງການມາຢາມພໍ່ເຖົ້າ ເອົາເຫດຜົນວ່າໄດ້ຫຼາຍເດືອນແລ້ວ ລູກໄປນັ່ງເມືອງ ພໍ່ແມ່ກໍຄິດຮອດ ມາຫາພໍ່ແດ່ເດີ ພາເມຍເຈົ້າມາຢາມແດ່ເດີ ແມ່ເຖົ້າເຈົ້າກໍຄິດຮອດລູກສາວລາວໄດ້ ວ່າຊັ້ນລະ. ກໍຈັດໃຫ້ພວກອັນນັ້ນ ຕົກແຕ່ງສະຖານທີ່ຕ້ອນຮັບເປັນພິເສດ ບໍ່ໃຫ້ນອນຮ່ວມຫໍຮ່ວມໂຮງຂອງພໍ່ຂອງແມ່ ເຮັດຫໍໂຮງຕ້ອນຮັບພິເສດ ເຮັດສ້ວມຖ່າຍພິເສດ. ບໍ່ຈັກວ່າເລ່ກົນພໍ່ເຖົ້າ ແລ້ວໃຫ້ໝໍທະນູໜ້າໄມ້ໄປຫ້າງຮາວໃສ່ໃນບ່ອນຖ່າຍຫັ້ນ ວິດຖ່າຍຄົນບູຮານ ມັນເປັນວິດປ່ອຍ ຖ່າຍລົງໄປກໍຂີ້ຕົກປຸລົງຫັ້ນ ຫ້າງຮາວໃສ່ຫັ້ນ. ຮອດມື້ກຳນົດນັດໝາຍກໍພາເມຍເມືອແລ້ວເວີຍ ໄປຫາ ເມືອຫາພໍ່ເຖົ້າ. ພວກຄະນະຮັບຕ້ອນກໍຈັດການຮັບຕ້ອນໃຫ້ສົມກຽດສົມສັກສີແລ້ວ ບັດຮອດເວລາປວດທ້ອງຖ່າຍແລ້ວ ເຂົາໄປຖ່າຍ ລູກຮາວສັດຢຽບຂຶ້ນມາເຂົ້າຮູຂີ້ ຈັ່ງຮູ້ສຶກໂຕວ່າ ໂອ້ຍ ກູຖືກເລ່ກົນພໍ່ເຖົ້າ ແລະ ພໍ່ເຖົ້າພິຂ້າກູແລ້ວ. ຈັ່ງໃດ ກໍເລີຍສາບແຊ່ງແບ່ງເວນ ປ້ອຍແຊ່ງແບ່ງເວນເມືອງວຽງຈັນ ວ່າຊັ້ນ. ພະຍາເມືອງອັນນີ້ມັນບໍ່ຊື່ສັດຕໍ່ກູ ມັນເນລະຄຸນກູ ກູຊິສາບຊິແຊ່ງແບ່ງເວນໃຫ້ເມືອງອັນນີ້ ໃຫ້ມັນລົ້ມມັນຈົມຢູ່ນີ້ເທົ່າໃດພຸ້ນແຫຼະ ບໍ່ໃຫ້ມັນຮຸ່ງ ບໍ່ໃຫ້ມັນເຮືອງຈັກເທື່ອ. ຮຸ່ງກໍຂໍໃຫ້ຮຸ່ງພໍສ່ຳຊ້າງພັບຫູ ສ່ຳງູແລບລ້ຽນ ແລບລີ້ນ ວ່າຊັ້ນເດ້. ວ່າພະຍາສີໂຄດປ້ອຍ ປ້ອຍແຊ່ງແບ່ງເວນໄວ້ ລາວກໍບໍ່ໄດ້ຕາຍຢູ່ກັບທີ່ ໄດ້ລົງມາຕາຍຢູ່ພີ້ ເມືອງສີໂຄດນີ້. ຂີ່ເຮືອ ລ່ອງເຮືອລົງມາຮອດພີ້ ຈັ່ງໄດ້ຕາຍ. ອັນນີ້ແຫຼະ ໝູ່ເຈົ້າຟັງແລ້ວເປັນຕາເຊື່ອຢູ່ບໍ່? ຮະ? ແມ່ອອກ ເປັນຕາເຊື່ອຢູ່ບໍ່? ໂອ້ຍ ແນວນີ້ແຫຼະ ຂ້ອຍຈັ່ງວ່າ ຮະ? ຄວາມຈິງມັນບໍ່ມີ ບໍ່ມີໂລກໃດດອກ ອັນວ່າສັດຊິເລວຄົນນະ. ບໍ່ມີປະເທດໃດດອກວ່າເສືອມາເລວຄົນ ຊ້າງມາເລວຄົນ ບໍ່ມີຈັກເທື່ອ. ອັນນີ້ເຂົາເອີ້ນວ່າວັນນະຄະດີສັ່ງສອນຄົນ. ນັກປາດເພິ່ນຂຽນຂຶ້ນແນໃສ່ເພື່ອສັ່ງສອນສັງຄົມຄົນລາວ. ຄົນລາວນີ້ມັນມັກເນລະຄຸນກັນ. ໃຫ້ເວົ້າຕາມຄວາມຈິງນະ ເພິ່ນຢາກເວົ້າໂກງໆວ່າ ໝູ່ເຈົ້ານີ້ເນລະຄຸນກັນຈັ່ງຊີ້ ມັນບໍ່ຈະເລີນຈັກເທື່ອເດີ ປະເທດຊາດໝູ່ເຈົ້ານະ. ຕາບໃດໝູ່ເຈົ້າຍັງເນລະຄຸນກັນຢູ່ຈັ່ງຊີ້ ກໍຈະເລີນ ກໍຈະເລີນພໍຊົ່ວຊ້າງພັບຂູ ພໍຊົ່ວງູແລບລີ້ນນີ້ແລ້ວ. ເພິ່ນຢາກເວົ້າຈັ່ງຊັ້ນ ເນື້ອໃນມັນແທ້ໆນະ. ແຕ່ວ່ານັກປາດຜູ້ສະຫຼາດໃນການແຕ່ງການຂຽນ ເພິ່ນມີອຸບາຍ ມີອຸບາຍຫຼີກລ່ຽງຄວາມຜິດ. ຄັນຊິໄປເວົ້າໂກງໆວ່າ ໂອ້ຍ ເຈົ້ານາຍຄູ່ມື້ນີ້ ມັນບໍ່ຈັກບຸນຈັກຄຸນໃຜດອກ ມັນເນລະຄຸນຜູ້ມີບຸນມີຄຸນ ເພິ່ນບໍ່ຊິເອົາໄປຂ້າເດ້. ກໍຂຽນໜັງສືເອົາ ເລື່ອງມັນຫັ້ນໃດ. ເປັນຫຍັງຍາທ່ານຈະເອົານິທານອັນນີ້ມາເລົ່າສູ່ຟັງ? ຍາທ່ານເວົ້າມາໃນເບື້ອງຕົ້ນ ຊິພາກວດເບິ່ງພຸດທະສາສະໜາ. ຍາທ່ານເອົານິທານພະຍາສີໂຄດມາເລົ່າ ກໍຍ້ອນເຫັນວ່າຄົນລາວເຮົາສ່ວນຫຼວງຫຼາຍແລ້ວ ຢາກລືມພະພຸດທະສາສະໜາ ລືມບຸນຄຸນຂອງພະພຸດທະສາສະໜາ ຈົນມີຫຼາຍໆຄົນຈົນເວົ້າວ່າ ບໍ່ຈຳເປັນດອກ ບໍ່ມີສາສະໜາກໍບໍ່ຈຳເປັນດອກ. ບໍ່ທໍ່ແຕ່ເທົ່ານີ້ ຍັງເວົ້າເນັ້ນໜັກລົງໄປຮອດໃຫ້ປະໃຫ້ຖິ້ມພຸ້ນແຫຼະນະ. ກໍຍາທ່ານຊິເລົ່ານິທານອັນນີ້ມາສູ່ຟັງໄດ໋. ແລ້ວເຮົາມາສຳຫຼວດກວດກາເບິ່ງໃຫ້ລະອຽດຖີ່ຖ້ວນ ບຸນຄຸນຂອງພະພຸດທະສາສະໜາທີ່ມີຕໍ່ສັງຄົມຄົນລາວ ນີ້ແມ່ນໃຫຍ່ຫຼວງທີ່ສຸດ ໃຫຍ່ຫຼວງທີ່ສຸດ. ເຖິງແມ່ນວ່າຊິບໍ່ຂຶ້ນສູ່ລະດັບສູງທາງດ້ານຄວາມຈະເລີນທາງດ້ານວັດຖຸ ກະແຕ່ວ່າສັງຄົມລາວເຮົາມີຄວາມປະກຸມຊຸມເຢັນ ແຕ່ບູຮົມບູຮານເຮົາໄດ໋ ມີຄວາມປະກຸມຊຸມເຢັນ ບໍ່ມີຄວາມລະແວງສົງໄສກັນ ບໍ່ມີຄວາມຢ້ານຄວາມກົວກັນ ມີກໍມີໜ້ອຍ ມີຢ່າງເບົາໆ ບໍ່ໜັກບໍ່ແໜ້ນ. ຍ້ອນບຸນຄຸນຂອງພຸດທະສາສະໜາເດ້. ປະຊາຊົນລາວເຮົານີ້ ຄັນຊິເວົ້າທາງດ້ານການສຶກສາແລ້ວ ແມ່ນອ່ອນນ້ອຍທີ່ສຸດ ຕ່ຳຕ້ອຍນ້ອຍໜ້າທີ່ສຸດ, ແຕ່ຫາກວ່າສາມາດປະຄອງຕົວຢູ່ໃນໂລກອັນນີ້ໄດ້ຢ່າງປອດໄພ. ຍ້ອນຫຍັງ? ຍ້ອນບຸນຄຸນຂອງພະພຸດທະສາສະໜາເດ້. ຍ້ອນບຸນຄຸນຂອງພຸດທະສາສະໜາແທ້ໆເດ້. ເບິ່ງໃຫ້ມັນລະອຽດໄດ໋ ເບິ່ງໃຫ້ເລິກໄດ໋. ຄັນຜູ້ເບິ່ງບໍ່ຄັກບໍ່ແນ່ກໍຊິວ່າຍາທ່ານເວົ້າເອົາ ຂອງເພິ່ນບວດ ເພິ່ນກໍຍ້ອງໆແດ່ບໍ ເພິ່ນວ່າໄດ໋. ຄວາມຈິງມັນເປັນແນວນັ້ນແທ້ໄດ໋. ເສດເຫຼືອຮ່ອງຮອຍບຸນຄຸນຂອງພະພຸດທະສາສະໜາ ມາເຖິງໄລຍະນີ້ ເວລານີ້ ເຖິງແມ່ນວ່າປະຊາຊົນສ່ວນຫຼາຍບໍ່ເຂົ້າໃຈ ບໍ່ສົນໃຈ ແຕ່ກໍລຶບບໍ່ໄດ້ ຮ່ອງຮອຍບຸນຄຸນພະພຸດທະສາສະໜາ ລຶບບໍ່ໄດ້. ແມ່ນຫຍັງອັນລຶບບໍ່ໄດ້? ຄືເລື່ອງເຮັດບຸນ. ຄ ຄູ່ມື້ນີ້ປະຊາຊົນເຮົາຕາມຊົນນະບົດບ້ານນອກຄອກນາ ເຮັດບຸນຫາລາຍໄດ້ ຊິສ້າງຫຍັງກະເຮັດບຸນ ຊິສ້າງຫຍັງກະເຮັດບຸນ ຊິສ້າງກະດີວິຫານກະເຮັດບຸນຫາລາຍໄດ້ ຊິສ້າງໂຮງຮຽນກະເຮັດບຸນຫາລາຍໄດ້ ຊິເຮັດນັ້ນເຮັດນີ້ ມີແຕ່ບຸນ ເອົາບຸນເປັນທີ່ເພິ່ງ. ອັນນັ້ນຄືເສດເຫຼືອຄຸນຂອງພະພຸດທະສາສະໜາ ຍັງໃຫ້ປະຊາຊົນໄດ້ເພິ່ງພາອາໄສຢູ່. ແຕ່ວ່າອາດຕະມາສົມເພດເວທະນາ ເສົ້າສະຫຼົດໃຈນຳຜູ້ທີ່ບໍ່ຮູ້. ຫຼາຍຄົນເວົ້າດູຖູກພະພຸດທະສາສະໜາ. ຕົວຢ່າງຄືຈັ່ງຊີ້ລະນີ້ ພວກຖ້າເຮົາມາຈັດງານປະຕິບັດທຳແຕ່ລະບ່ອນ ແຕ່ລະບ່ອນ ແຕ່ລະປີ ແຕ່ລະປີນັ້ນ ກໍຍັງໄດ້ຍິນສຽງຫຼາຍໆຄົນຢູ່ເດ້ເວົ້າ ໄດ້ຍິນສຽງຫຼາຍຄົນຢູ່ເດ້ຕຳໜິ ອະຫິຕິຕຽນ ຈັກເຮັດໄປອີ່ຫຍັງ ສີ່ມື້ຫ້າມື້ ເສຍແຮງງານ ເສຍອັນນັ້ນ ເສຍອັນນີ້ ວ່າໄປນັ້ນແຫຼະ. ໂອ້ຍ ໄປກໍມີແຕ່ພວກແມ່ອອກເຖົ້າເດີ ຜູ້ນ້ອຍຜູ້ໜຸ່ມເຂົາກໍບໍ່ໄດ້ໄປ. ໂຍ ຜູ້ເຖົ້າກໍມີງານ ມີແຮງງານຄືກັນນີ້ແຫຼະ ເອົາລູກເອົາຫຼານເດ້ ເຝົ້າເຮືອນເຝົ້າຊານເດ້ ນັ້ນ ເບິ່ງດູ ມັນຕັ້ງຮຶກ ມັນຕັ້ງໜາອີ່ຫຼີໃດ໋ ຄົນລາວເຮົານີ້ແຫຼະ. ເຮົາຢາກຮູ້ຈັກວ່າ ຍຸກໃດສະໄໝໃດ ພະພຸດທະສາສະໜາກ້ານກຸ່ງຮຸ່ງເຮືອງທີ່ສຸດ ແລະ ຍຸກໃດສະໄໝໃດ ພະພຸດທະສາສະໜານີ້ຕົກຕ່ຳຄ່ຳຄ້ອຍດ້ອຍໜ້າທີ່ສຸດ. ອາດຕະມາຊິພາກວດເບິ່ງເດີ ບາດນີ້ ຊິພາກວດເບິ່ງ ເອົາຫຼັກນັ້ນ ສາມສີ່ຫຼັກ ມາເປັນເຄື່ອງສຳຫຼວດກວດກາ. ໜຶ່ງ ເອົາສາສະນະທຳມາກວດເບິ່ງ. ສາສະນະທຳແມ່ນຫຍັງ? ສາສະນະທຳແມ່ນຄຳສັ່ງຄຳສອນທາງສາສະໜາ ໂດຍສະເພາະຄຳສັ່ງສອນຂອງພຸດທະສາສະໜາ. ໃນແຕ່ກ່ອນໆນັ້ນ ຄົນລາວເຮົານີ້ເອົາໃຈໃສ່ປະຕິບັດສາສະນະທຳ ຢູ່ກັບສາສະນະທຳ ໃກ້ກັບສາສະນະທຳນີ້ໜັກແໜ້ນ ໜັກແໜ້ນກວ່າດຽວນີ້ໄດ໋. ເຖິງແມ່ນວ່າລະດັບການສຶກສາຍັງຢູ່ໃນລະດັບຕ່ຳ ແຕ່ວ່າການເຂົ້າໃກ້ສາສະນະທຳ ການເພິ່ງສາສະນະທຳນີ້ໄດ້ແມ່ນໜັກແໜ້ນກວ້າງຂວາງແຕ່ກີ້ໄດ໋ ຈົນຖືຄອງຂອງສັງຄົມຄົນລາວເຮົາ. ຄັນວ່າເຖົ້າແກ່ມາແລ້ວຕ້ອງເຂົ້າວັດ ພໍ່ອອກແມ່ອອກນັ້ນນະ. ພວກຜູ້ເຖົ້າມີແຕ່ເຂົ້າວັດຟັງທຳ ຈຳສິນພາວະນາ ວັນສິນບໍ່ໄດ້ລະ ວັນພະບໍ່ໄດ້ເວັ້ນ ພາກັນລົງວັດ. ຍາມກາງຄືນມາ ພວກແມ່ອອກສາວພາກັນລົງວັດ ລົງໄປຫ້ອງອີມິນາ ເພິ່ນວ່າ ໄປໄຫວ້ພະຫັ້ນນະ. ໄຫວ້ພະຫຍັງແລ້ວກໍຟັງຍາຄູເທດ ຍາຄູກໍມາເທດໃຫ້ຟັງເປັນປະຈຳ ເປັນກິດຈະວັດຂອງພຸດທະບໍລິສັດໃນເມືອງລາວເຮົາເຮັດຈັ່ງຊັ້ນ. ຜູ້ເຖົ້າຜູ້ແກ່ຜູ້ໃດບໍ່ເຂົ້າວັດຈຳສິນພາວະນາ ບໍ່ເຂົ້າຫາບຸນຫາທານ ຖືກສັງຄົມປະນາມ ຖືກສັງຄົມລັງກຽດ ຈົນເຖິງກັບດ່າພຸ້ນແຫຼະ ເຖົ້າຕາຍຕາຍ ເຖົ້າຊື່ໆ ບໍ່ຈັກວັດບໍ່ຈັກວາ ບໍ່ຈັກພະບໍ່ຈັກເຈົ້າ ກິນເຂົ້າເຖົ້າຊື່ໆ. ແຕ່ກີ້ໄດ້ເວົ້າກັນເດ້ ວ່າແມ່ອອກ ໄດ້ຍິນບໍ່? ຄວາມເວົ້າຄວາມນີ້ເຄີຍໄດ້ຍິນແມ່ນບໍ່? ລູກຫຼານດ່າຜູ້ເຖົ້າບໍ່ເຂົ້າວັດຟັງທຳເດ້. ນັ້ນກໍສະແດງວ່າເຂົາເຈົ້າໜັກແໜ້ນໃນການປະຕິບັດສາສະນະທຳ. ໃຫ້ຍິ່ງລະດູກາງພັນສາ ຖືກັນວ່າເປັນລະດູການທີ່ປະຕິບັດສິນປະຕິບັດທຳ. ແມ່ອອກພໍ່ອອກຕາມບ້ານນອກ ຜູ້ເຖົ້າສ່ວນຫຼວງຫຼາຍນີ້ ບໍ່ຂາດແລະລົງຟັງເທດຟັງທຳນຳວັດ. ຄ່ຳໆມາ ປະມານ 3 ໂມງ ຊິໄດ້ຍິນສຽງໂປ່ງບ້ານນັ້ນໂປ່ງບ້ານນີ້ ຕີປຸ້ງປິ້ງ ປຸ້ງປິ້ງ ປຸ້ງປິ້ງແລ້ວ. ຕີໂປ່ງຫຍັງເອີຍ? ຕີໂປ່ງລົງຟັງທຳ. ແມ່ອອກເຖົ້າກໍຍາບໆລົງແລ້ວ ຖືຂັນດອກໄມ້ເຜິ້ງທຽນ ພາກັນລົງໄປຟັງເທດຟັງທຳປະຈຳ. ດຽວນີ້ໄດ້ຍິນບໍ່ສຽງໂປ່ງນະ ແມ່ອອກ? ຮະ? ບໍ່ໄດ້ຍິນຊ້ຳ ແມ່ນບໍ່? ອັນນີ້ພໍເຍືອງໃຫ້ເຫັນວ່າຍຸກສິນທຳ ຫຼື ຍຸກສາສະນະທຳໃນການກຸງຮຸ່ງເຮືອງ. ແຕ່ວ່າທາງດ້ານປະລິຍັດນີ້ເພິ່ນກໍບໍ່ສູງ ຈົນແປນະໂມກໍບໍ່ໄດ້ ເພິ່ນແປອະລະຫັງຫຍັງກໍບໍ່ໄດ້ ແຕ່ວ່າການປະຕິບັດຮີດຂີດຄອງທາງພຸດທະສາສະໜາ ບໍ່ວ່າພະສົງອົງຄະເຈົ້າ ບໍ່ວ່າພໍ່ອອກ ບໍ່ວ່າແມ່ອອກ ແມ່ນໄດ້ເອົາໃຈໃສ່ໜັກແໜ້ນ. ພະສົງອົງຄະເຈົ້າໄດ້ໄຫວ້ພະສູດມົນເຊົ້າແລງບໍ່ໄດ້ຂາດແລ້ວ. ນອກຈາກໄຫວ້ພະສູດມົນແລ້ວ ກໍພາກັນຮ່ຳຮຽນສິກຂາບົດວິໄນ ຮຽນສິນຮຽນທຳເປັນປະຈຳ. ອັນໃດ ຍ້ອນເຮົາໃກ້ກັບສາສະນະທຳ ເຮົານຳໃຊ້ສາສະນະທຳເປັນເຄື່ອງດຳເນີນຊີວິດ ມັນຈະເຮັດໃຫ້ສັງຄົມຄົນລາວເຮົາບໍ່ກຸ້ມຊຸມເຢັນ. ມີອີ່ຫຍັງກໍບໍ່ໄດ້ກັງວົນຮຸນຮ້ອນວ່າຊິຢ້ານຂະໂມຍມາລັກ ຢ້ານເຂົາມາປຸ້ນ ຢ້ານເຂົາມາຈີ້. ໄປເຮັດໄຮ່ເຮັດສວນຢູ່ກາງປ່າກາງດົງກາງພົງກາງໄພໄກໆພຸ້ນ ກັນມານອນຫຼັບສະບາຍ ບໍ່ໄດ້ກັງວົນຮຸນຮ້ອນວ່າ ໂອ້ຍ ເຂົາຊິລັກໝາກໂມເຮົາແລ້ວ ເຂົາຊິລັກໝາກແຕງເຮົາແລ້ວ ເຂົາຊິລັກໝາກພິກເຮົາແລ້ວ ບໍ່ມີ. ເຮັດກໍໄດ້ກິນໄດ້ທານເຕັມມືເຕັມຕີນເຕັມປາກເຕັມຄໍ. ສະແດງວ່າສາສະນະທຳໃນຍຸກນັ້ນສະໄໝນັ້ນມັນຮຸ່ງເຮືອງ ຈັ່ງໃດ. ແຕ່ວ່າມາເຖິງດຽວນີ້ ສະໄໝນີ້ ຍຸກນີ້ ເວລານີ້ ເຫັນວ່າສາສະນະທຳນີ້ຖືກຕີຖອຍ ຖືກຕີຖອຍຫ່າງໄປ ຫ່າງໄປແລ້ວເດ້. ບໍ່ວ່າແຕ່ພໍ່ອອກແມ່ອອກນາ ພະສົງອົງຄະເຈົ້າເຮົານີ້ກໍຕີຖອຍອອກໄປເລື້ອຍໆ. ແມ່ນແຕ່ໂຮງຮຽນພະສົງ ຍົກຕົວຢ່າງໂຮງຮຽນຢູ່ວັດໄຊຍະພູມຂ້ອຍຫັ້ນ ນັກຮຽນຢູ່ຫັ້ນ 200-300 ແຕ່ລະປີຮອດ 400 ກໍມີ. ບໍ່ມີຈັກອົງວ່າຊິສົນໃຈວ່າ ໂອ້ຍ ຢາກຟັງທຳນຳຍາທ່ານເດ ຢາກຂໍຮຽນທຳນຳຍາທ່ານເດ ຢາກຈ້າງຮຽນທຳນຳຍາທ່ານເດ ບໍ່ມີ. ມີແຕ່ພາກັນໄປຫາຈ້າງຮຽນພາສາຝຣັ່ງ ຮຽນອັງກິດ ຮຽນເລກພານາທີ ຮຽນຄອມພິວເຕີ ຄອມພິວເຕີໄປແຫຼະນະ. ເຫັນບໍ່ ມັນຕີຖອຍໄປໝົດແລ້ວນະ. ອັນພໍ່ອອກແມ່ອອກ ອັນພໍ່ອອກແມ່ອອກກໍຄືກັນ ທີ່ຫາຜູ້ຝັກໃຝ່ໃສ່ໃຈ ຢາກມາປະຕິບັດສິນປະຕິບັດທຳກໍມີໜ້ອຍແລ້ວ. ຖ້າແມ່ນຳບໍ່ຢາກໄປກໍຍັງຕຳໜິຕິຕຽນຊ້ຳອີກນະ. ມາໃນຍຸກນີ້ສະໄໝນີ້ ຖືວ່າຕົກຕ່ຳຄ່ຳຄ້ອຍເດ້ໝູ່ເຈົ້າເດີ. ການປະຕິບັດສາສະນະທຳນີ້ ຍັງໃຫ້ເຫັນວ່າສາສະນະທຳ ຄຳສັ່ງສອນທາງພຸດທະສາສະໜາຢູ່ບ້ານເຮົານີ້ ນັບມື້ຕີນ້ອຍຖອຍລົງໄປແລ້ວ. ດຽວນີ້ຊິພາກັນລິເລີ່ມຟື້ນຟູເອົາຊີວິດສາສະນະທຳນີ້ຄືນ ຈັ່ງວ່າມາຕັ້ງໂຮງຮຽນປະລິຍັດຕິທຳຢູ່ໃນວັດຫັ້ນ ວັດພົມມາພຸດທາວາດ ມີອາຈານສົມບູນເປັນຜູ້ບໍລິຫານຢູ່ນີ້ ກໍເປີດທົດລອງມາກໍ 2 ປີ 3 ປີນີ້ແລ້ວ ກໍບໍ່ມີຄົນມາຮຽນພໍເທົ່າໃດ ບໍ່ພໍ 20 ອົງ ຕົວນ້ອຍ ຊັ້ນໃດ. ແຕ່ວ່າແນວໃດກໍຕາມ ເຊື່ອໝັ້ນວ່າຖ້າເຮົາທຸກຄົນມີຄວາມຕື່ນຕົວ ທັງຄຸນຄ່າຂອງພຸດທະສາສະໜາ ຮູ້ຄຸນຄ່າຂອງພຸດທະສາສະໜາໃຫ້ກວ້າງໆ ແລ້ວກໍເຊື່ອແນ່ວ່າຊີວິດ ສາສະນະທຳນີ້ ກໍຊິບໍ່ທັນຍຸບທັນຍອບ ຍັງຊິໝັ້ນຄົງຂະໜົງແຂນຢູ່ນຳເຮົາໄດ້. ຈັ່ງວ່າອັນນີ້ເພິ່ນຕັ້ງຮຽນປະລິຍັດຕິທຳຂຶ້ນມານີ້ ອັນນີ້ກໍຢາກຂໍຝາກ ຂໍສັ່ງພໍ່ອອກແມ່ອອກທີ່ມາປະຕິບັດທຳນຳກັນມື້ນີ້ທຸກຄົນເດີ. ຖ້າວ່າລູກຜູ້ໃດຫຼານຜູ້ໃດມັນຂີ້ດື້ ມັນວ່າຍາກສອນຍາກ ເອົາມາມອບໃຫ້ເພິ່ນເດີ ມອບໃຫ້ເພິ່ນບວດໃຫ້ແຫຼະ ໃຫ້ເພິ່ນອົບຮົມສັ່ງສອນສິນທຳໃຫ້ມັນ. ຄັນຮຽນຈົບຢູ່ໃນນີ້ ທຳຕີ ທຳໂທ ທຳເອກ ແລ້ວເພິ່ນທຽບໃຫ້ ມ.3 ຈົບ ມ.3 ຄັນຈົບທຳເອກກໍຄືຈົບ ມ.3 ໄປຮຽນ ມ.4 ໄດ້ຕາມສະບາຍ. ເອົາມາໂລດ ລູກຫຼານໝູ່ເຈົ້າ ຜູ້ໃດມັນບອກບໍ່ນອນສອນບໍ່ໄດ້ ອາດຈະຢ່າເອົາມາເດ້ ບັກຕິດຢາບ້າ ບັກໄດ້ກິນຢາບ້າຢ່າເອົາມາເດີ. ຂ້ອຍພໍ້ແລ້ວຢູ່ໃນວັດຂ້ອຍຫຼາຍຄົນແລ້ວ ມາແລ້ວພໍດີຊວນຈົວຢູ່ນຳວັດ ກິນຢາບ້ານຳກັນອີກ. ປູ້ ອັນສ່ຳວ່າຂີ້ດື້ຊື່ໆນະ ເອົາມາໃຫ້ເພິ່ນຫຼໍ່ຫຼອມໃຫ້ເດີ. ອັນນີ້ເວົ້າເລື່ອງສຳຫຼວດພຸດທະສາສະໜາດ້ານສາສະນະທຳ. ອັນທີສອງ ຫຼັກການທີສອງນີ້ ສຳຫຼວດເບິ່ງສາສະນະບຸກຄົນ. ອັນນີ້ກໍຖືກຕີຖອຍໄປ ຖືກຕີຖອຍຫ່າງໄປເກືອບວ່າໝົດເດ້ ໂດຍຄຸນນະພາບເກືອບວ່າໝົດ ຍັງແຕ່ປະລິມານຊື່ໆ. ໃນສຳມະໂນຕົວເລກ ຫຼື ບັດປະຈຳຕົວນະວ່າ ນັບຖືພຸດທະສາສະໜາຫຼາຍແຫຼະ ແຕ່ວ່າ 90 ເປີເຊັນພຸ້ນແຫຼະ 95 ເປີເຊັນພຸ້ນແຫຼະ. ໄປກວດເບິ່ງບັດປະຈຳຕົວນະ ນັບຖືພຸດທະສາສະໜາ ນັບຖືພຸດທະສາສະໜາ. ຫາກແຕ່ວ່າຊິບຳເພັນຕົນຢູ່ໃນຖານະພຸດທະບໍລິສັດ ຢູ່ໃນຖານະພຸດທະສາສະນິກະຊົນ ໝົດບ້ານໜຶ່ງບໍ່ໄດ້ພໍ 10 ຄົນ. ໝົດເມືອງສະຫວັນນີ້ກໍຊິໄດ້ຢູ່ດອກຈັກ 200-300 ຄົນ ປະຕິບັດຕົວຢູ່ໃນຖານະຄວາມເປັນຊາວພຸດນັ້ນນະ ມັນບໍ່ໄດ້ ຈັ່ງວ່າມັນຖືກຕີຖອຍໝົດ. ເຮັດແນວໃດປະຕິບັດຕົນໃນຖານະເປັນຊາວພຸດ? ກະໃຫ້ຮູ້ຈັກປະຕິບັດສາສະນະທຳ ເຄົາລົບສາສະນະທຳ. ຫາຄົນເຄົາລົບສາສະນະທຳກໍບໍ່ມີແລ້ວ ດຽວນີ້ມັນຖືກຕີຖອຍໄປແລ້ວ. ມັນສະແດງອອກບ່ອນໃດ? ສະແດງອອກໃນບ່ອນວ່າ ສັງຄົມຫຍຸ້ງຍາກ ສັງຄົມວຸ່ນວາຍນະ. ດຽວນີ້ສັງຄົມຫຍຸ້ງຍາກວຸ່ນວາຍກັນຫຼາຍ ຍ້ອນຫຍັງ? ຍ້ອນຕີຖອຍຈາກສາສະນະທຳ ສາສະນະບຸກຄົນກໍບໍ່ມີຄວາມສຳຄັນ ຈັ່ງຊັ້ນ. ບໍ່ມີແລ້ວ ມີໜ້ອຍທີ່ສຸດແລ້ວ ວ່າຊິເຮັດຕາມໜ້າທີ່ຂອງຊາວພຸດ. ຊາວພຸດເຮັດຫຍັງ? ຊາວພຸດຕ້ອງຮູ້ຈັກສິນ ຮູ້ຈັກທຳ ຢ່າງໜ້ອຍທີ່ສຸດກໍຮູ້ຈັກສຳລວມລະວັງຮັກສາສິນຫ້າ. ບໍ່ໄດ້ຕະຫຼອດເດືອນຕະຫຼອດປີ ກໍໃຫ້ມັນໄດ້ເດືອນລະຄັ້ງສອງຄັ້ງ. ໂອ້ ມື້ນີ້ວັນສິນເອີຍ ວັນສິນໄດ໋ ມື້ນີ້ 7 ຄ່ຳໄດ໋ 8 ຄ່ຳໄດ໋ 14 ຄ່ຳໄດ໋ 15 ຄ່ຳໄດ໋ ເປັນວັນສິນໄດ໋. ງົດເວັ້ນການຫຼິ້ນໄພ້, ງົດເວັ້ນການກິນເຫຼົ້າ, ງົດເວັ້ນຈາກການໄປທ່ຽວ. ບໍ່ມີ ວັນຫຍັງກະຢ່າ ມັນຫາໄປເບິດ. ບໍ່ໄດ້ຄຳນຶງເຖິງວ່າອັນນີ້ວັນສິນວັນພະ ຄວນລະເວັ້ນສິ່ງທີ່ເປັນບາບເປັນກຳເດີ. ຫາບໍ່ໄດ້ແລ້ວ ຜູ້ຊິຄິດແນວນັ້ນ. ນັ້ນແຫຼະ ອາດຕະມາຈຶ່ງວ່າ ສາສະນະບຸກຄົນມັນກໍຖືກຕີຖອຍອອກໄປໝົດລະ ຍຸກນີ້ສະໄໝນີ້ໄດ໋. ບັດນີ້ມາເວົ້າເລື່ອງສາສະນະວັດຖຸ ມາເບິ່ງດ້ານສາສະນະວັດຖຸ. ສາສະນະວັດຖຸແມ່ນຫຍັງ? ຄືວັດຖຸກໍ່ສ້າງທາງສາສະໜາ ເປັນວັດເປັນວາ ເປັນກະດີວິຫານໂບດສິມ ໃຕ້ວັດປະຕູໂຂງວາລະ. ອັນນີ້ຄັນເບິ່ງໂດຍຮູບລັກຂະນະ ຄືວ່າຈະເລີນໄດ໋ ດຽວນີ້ໄດ໋. ໂອ້ ວັດໃດໆກໍມີຫໍແຈກງາມໆ ມີສິມງາມໆ ມີໃຕ້ວັດງາມໆ ມີປະຕູໂຂງງາມໆ ກໍເຂົ້າໃຈກັນວ່າຈະເລີນ. ໂອ້ຍ ຈະເລີນໄດ໋ ສາສະໜາດຽວນີ້ ເບິ່ງດູ ວັດວາອາຮາມຮຸ່ງເຮືອງເຫຼືອງເຫຼື້ອມໄດ້ ຊັ້ນເດ້. ອັນນີ້ຈະເລີນແຕ່ໃນທາງຮູບລັກຂະນະ ແຕ່ເຮົາມາເບິ່ງດ້ານຄຸນລັກສະນະຂອງສິ່ງກໍ່ສ້າງ ກໍຕີຖອຍອີກ ຕີຖອຍອີກໄດ໋. ສ້າງສິມຫຼັງບັກໃຫຍ່ງາມເຫຼື້ອມຢູ່ມາກໆ ຫາກຫາຍາຄູຊິໄປລົງອຸໂປຢູ່ໃນຫັ້ນກໍບໍ່ມີແລ້ວ ຕາມບ້ານນອກບ້ານນາເຮົາໄດ໋. ອາດຕະມາໄປຮ່ວມລົງອຸໂປສົດຢູ່ບ້ານເວີນປີໜຶ່ງເຖິງມາແລ້ວ ກາງປົດປ່ອຍມານີ້ແຫຼະ ຫວ່າງ 1990 ປາຍນີ້ 91 92 ໄປປະຊຸມ ແລ້ວພະສົງມາລວມກັນໝົດແລ້ວ ພາລົງອຸໂປໄດ້ມື້ນີ້ໄດ້. ລົງອຸໂປແລ້ວກໍເລີຍຖາມຍາພໍ່ຍາຕາຍາຄູຍາຊາຢູ່ທ້ອງຖິ່ນນະ ບວດໄດ້ຈັກປີແລ້ວຍາຄູນີ້? ໄດ້ 10 ປີແລ້ວເດ້ ຂະນ້ອຍ. ເຄີຍຢູ່ບໍ່? ເຄີຍລົງອຸໂປ? ບໍ່ເຄີຍຈັກເທື່ອນະ. ມີຢູ່ບໍ່ສິມ? ມີຫັ້ນແຫຼະ ຫາກບໍ່ໄດ້ລົງ. ເປັນຫຍັງບໍ່ລົງ? ບໍ່ມີຜູ້ພາເຮັດ. ນັ້ນໆ ໝາຍຄວາມວ່າສ້າງມາຊື່ໆ ຫາກບໍ່ມີຄຸນພິສັງ. ສ້າງຫໍແຈກຫຼັງບັກໃຫຍ່ ຫາຄົນຊິມາໄຫວ້ພະສູດມົນ ມານັ່ງຟັງເທດຟັງທຳ ບໍ່ມີ. ນອກຈາກວ່າບໍ່ໄດ້ມານັ່ງຟັງເທດຟັງທຳແລ້ວ ກໍຍັງເອົາຫໍແຈກນີ້ໄປເຮັດບ່ອນຫຼິ້ນ ຕາມບ້ານນອກຄອກນາເຮົາສ່ວນຫຼາຍແຫຼະເປັນແນວນັ້ນ. ເຮັດບ່ອນຫຼິ້ນໄພ້, ເຮັດບ່ອນຫຼິ້ນສາວ, ເຮັດບ່ອນກິນເຫຼົ້ານະ. ຄຸນຄ່າບໍ່ມີ ເຫຼືອແຕ່ທຸ່ມເທເງິນຄຳກຳແກ້ວພາກັນສ້າງ ໝົດຈັກເທົ່າໃດລ້ານ 500 ລ້ານກໍມີ 1000 ລ້ານກໍມີ ສ້າງຫໍແຈກ. ແຕ່ວ່າຕອບສະໜອງປະຊາຊົນໃນດ້ານຄຸນບໍ່ມີແລ້ວນັ້ນ. ຄັນເບິ່ງດ້ານນີ້ ບໍ່ແມ່ນຈະເລີນເດ້ ສາສະນະວັດຖຸກໍບໍ່ໄດ້ຈະເລີນ. ສ້າງວັດງາມໆ ຊິໃຫ້ຄົນເຂົ້າໄປນົບໄປໄຫວ້ ໄປກິນໄປທານ ໄປຕັກນ້ຳທຳບຸນ ກໍຫາໄດ້ຍາກ. ອັນນີ້ເວົ້າບ້ານເຮົາເດ້. ອັນຢູ່ໃນວັດໃຫຍ່ຫັ້ນ ຄົນມາທ່ອງທ່ຽວ ຄົນໄທ ເຂົາເຈົ້າໄປຢ່ອນຕູ້ບໍລິຈາກບໍລິຈີກ ເຂົ້າໄປໄຕ້ທູບໄຕ້ທຽນ ເຄົາລົບນົບໄຫວ້. ຄົນລາວບໍ່ເຫັນຈັກເທື່ອ. ອັນຊິນຳໃຊ້ໂບດ ນຳໃຊ້ສິມ ນຳໃຊ້ຫໍແຈກໃຫ້ເປັນບຸນເປັນກຸສົນນະ ບໍ່ມີຈັກເທື່ອຄົນລາວນະ. ໂອ້ຍ ຂ້ານ້ອຍມາແຕ່ແຂວງວຽງຈັນ ມາແຕ່ຫຼວງພະບາງ ມາແຕ່ປາກເຊ ເຂົ້າມາໄຫວ້ພະເຈົ້າໃຫຍ່ ເຂົ້າມາບໍລິຈາກທານ ບໍ່ມີ. ຄຸນຄ່າຂອງສິ່ງກໍ່ສ້າງຕົກຕ່ຳຄ່ຳຄ້ອຍ. ອັນນັ້ນແຫຼະ ບ່ອນອາດຕະມາວ່າ ສາສະນະວັດຖຸມັນກໍຖືກຕີຖອຍ. ເອົາ ບໍ່ເວົ້າຫຼາຍ. ອັນນີ້ພໍຍັງໃຫ້ເຫັນວ່າສາສະນະວັດຖຸກໍຖືກຕີຖອຍ, ຕີຖອຍທັງຄຸນນະພາບ, ຕີຖອຍທັງຄຸນນະສົມບັດ, ຕີຖອຍທັງຄຸນລັກສະນະ. ບໍ່ກຸ້ມຄ່າຈັກດີ. ທີ່ເຂົາເຈົ້າສ້າງມາ ເປັນຫຍັງເຂົາຈັ່ງຢາກສ້າງ ຄັນວ່າມັນຕີຖອຍແລ້ວ? ເຂົາຢາກສ້າງໃຫ້ມັນເປັນບ່ອນຫຼິ້ນນີ້ແຫຼະ ຂອງເຂົາໄປອາໄສຫຼິ້ນໃນຫັ້ນເດ້. ງານນັ້ນງານນີ້ກໍໄປງານນັ້ນແຫຼະ ເຂົາແຈ້ງນັ້ນແຫຼະ. ງານສົບຍາຄູກໍເອົາໄພ້ໄປຫຼິ້ນຢູ່ໃນຫັ້ນແຫຼະ. ຕາມບ້ານນອກແລ້ວ ຂ້ອຍໄປເຫັນຫຼາຍບ້ານເປັນແນວນັ້ນ. ຄັນຍາຄູຕາຍແລ້ວກໍເອົາໄພ້ໄປຫຼິ້ນ ວາງຢາ ວາງກາງພັນສາໄດ້ເນາະ. ພໍ່ຍາຄູລຳພັນຕາຍ ໄປ ກໍເອົາໄວ້ໃນຫໍແຈກໄມ້ ສົບນັ້ນໄດ໋ ໄວ້ຫໍແຈກໄມ້. ພໍ່ບໍ່ກ້າໄປຫຼິ້ນແລ້ວ ໄພ້ນັ້ນ ໄປຫຼິ້ນຢູ່ຫໍແຈກຫຼັງເກົ່າ ເຕັມຢູ່ນັ້ນ ເຫັນບໍ່? ອັນນັ້ນລະຍັງໃຫ້ເຫັນວ່າ ສາສະນະວັດຖຸ ດ້ານຄຸນສົມບັດ ດ້ານຄຸນລັກສະນະ ມັນກໍຕີຖອຍ. ຍັງຢູ່ຮູບລັກສະນະ ຮູບນັ້ນງາມ ດີກວ່າເກົ່າ ຈົບກວ່າເກົ່າ ແຕ່ວ່າຄຸນນັ້ນ ກໍຈະເອົາຫົວແຈກເຮັດໃຫ້ມັນເປັນບຸນເປັນຄຸນແກ່ສັງຄົມ ເອົາວັດເອົາວາໃຫ້ມັນເປັນບຸນເປັນຄຸນແກ່ສັງຄົມ ໃຫ້ມັນເປັນປະໂຫຍດເກື້ອກູນສັງຄົມ ບໍ່ໄດ້ຈັກບ່ອນ. ວັດບ້ານນອກບ້ານນາເຮົາດຽວນີ້ ໂອ້ຍ ລຳວົງກໍເອົາວັດຫັ້ນແຫຼະເປັນບ່ອນລຳວົງ ຂາຍເຫຼົ້າກໍເອົາວັດຫັ້ນແຫຼະເປັນບ່ອນຂາຍ. ອັນນັ້ນແຫຼະຈັ່ງວ່າຄຸນລັກສະນະແມ່ນຕີຖອຍອອກເບິດ ດ້ານສາສະນະວັດຖຸນັ້ນ. ເອົາ ບັດນີ້ມາເບິ່ງດ້ານສາສະນະພິທີ ດ້ານສາສະນະພິທີ ກໍຄືພິທີເຮັດກັບວັດວາສາສະໜານີ້ ມີການໄຫວ້ພະ ຮັບສິນ ສູດນັ້ນຟັງນີ້ ຕະຫຼອດຮອດການເຮັດບຸນຕ່າງໆຫັ້ນແຫຼະ. ເບິ່ງດ້ານນີ້ ເອົາອັນນີ້ມາເປັນເຄື່ອງກວດດ້ານນີ້ ກໍແມ່ນຖືກຕີຖອຍຫຼາຍ ຖືກຕົກຕ່ຳຄ່ຳຄ້ອຍຫຼາຍ. ເບິ່ງກັນໄປຕັ້ງແຕ່ການນົບການຂາບນີ້ແຫຼະ. ຂາບກໍບໍ່ຖືກເດ້ຄົນລາວເຮົາເດີ ບໍ່ຄືໄທເຂົາໄດ໋. ເຫັນບໍ່ ໄທມາເຂົາຂາບແນວໃດ? ຂາບ ຂາບທີ່ມັນຖືກຕ້ອງ ຕ້ອງໃຫ້ມັນພ້ອມໄປດ້ວຍປັນຈັງຄະປະດິດ ໃນທີ່ສະຖິດຫ້າແຫ່ງ ເພິ່ນວ່າ ຫົວເຂົ່າທັງສອງ ແຂນສອກທັງສອງ ຮອດມືພີ້ ເປັນສີ່ ກັບໜ້າຜາກໜຶ່ງ ຂອງຫ້າຢ່າງນີ້ໃຫ້ມັນຈຸພື້ນ ເຖິງບໍ່ຈຸພື້ນກໍໃຫ້ມັນຈຸຫຼັງມື ແຕ່ວ່າຂາບດ້ວຍຄວາມເຄົາລົບ ຂາບດ້ວຍຄວາມອ່ອນນ້ອມ. ຂາບເຮັດຫຍັງ? ຢາກໄດ້ບຸນ. ຄັນຂາບບໍ່ຖືກ ມັນກໍບໍ່ໄດ້ບຸນ ຄືກັນກັບເຮົາຍິງນົກນີ້ແຫຼະ. ຢາກໄດ້ນົກຈຶ່ງຍິງ ແຕ່ວ່າຍິງບໍ່ຖືກນົກ ມັນກໍບໍ່ໄດ້. ນີ້ຢາກໄດ້ບຸນນຳການຂາບ ກໍຕ້ອງຂາບໃຫ້ມັນຖືກ. ຂາບ ຄົນລາວຕັ້ງແນວນັ້ນໝົດຄູ່ຄົນເດ້. ບໍ່ແມ່ນສະເພາະແຕ່ວ່າຜູ້ບໍ່ຮູ້ ຜູ້ບໍ່ໄດ້ຮຽນ ຜູ້ໄດ້ຮຽນກໍມັນຈັກມັນເປັນຫຍັງມັນບໍ່ເຮັດ ຄົນລາວເຮົານະ. ແມ່ນແຕ່ຍາທ່ານຍາຄູກໍຍັງບໍ່ເຮັດ. ຂາບກໍພໍສ່ຳຄຸບກົບນີ້ແຫຼະ ກະຈຸກກະຈຸກ ຊິເອົາຫົວລົງໃຫ້ເຖິງມື ຫຼັງມືນີ້ ບໍ່ມີຈັກຄົນນະ. ເວົ້າເລື່ອງສາສະນະພິທີກໍໄດ້ ມັນອ່ອນໄປແຕ່ນົບແຕ່ຂາບ ນົບກໍບໍ່ເປັນ ໄຫວ້ກໍບໍ່ເປັນ. ນົບເອົາມືໄວ້ສ່ຳໃດຈັ່ງວ່າຖືກ ຕ້ອງຢູ່ໃນນີ້ ໃນເອິກນີ້ ໃນຫົວໃຈ ຢູ່ນີ້. ບາດນີ້ໄຫວ້ເດ້ ເຮັດຍໍມືສ່ຳໃດ? ໄຫວ້ພະພຸດ ພະທຳ ພະສົງພີ້ແຫຼະ ຕີນຜົມພີ້ແຫຼະ ຂອງເຮົາຍົກໃສ່ເກົ້າເທົ້າໃສ່ຫົວເດ້. ຄັນໄຫວ້ຜູ້ເຖົ້າຜູ້ແກ່ກໍພຽງຕານີ້ ໄຫວ້ພໍ່ໄຫວ້ແມ່ ປາຍມືໃຫ້ມັນຈຸຫູດັງນີ້ ພໍ່ແມ່ເປັນຜູ້ໃຫ້ຊີວິດ ເປັນຜູ້ຊ່ອຍຫາຍໃຈ. ໄຫວ້ຄູບາອາຈານໃຫ້ມັນພຽງປາກນີ້ ຄູບາອາຈານເພິ່ນໃສ່ປາກສັ່ງສອນລູກເຕົ້າສິດໂຍມ ມັນມີໃນລະບຽບມັນໄດ໋. ແຕ່ຄົນລາວເຮົາບໍ່ໄດ້ສົນໃຈດອກ ຖືກບໍ່ຖືກບໍ່ຈັກ. ຂ້ອຍລະລັກອາຍຄົນໄທ ຄັນໄປຮ່ວມງານກັບຄົນໄທ ຂ້ອຍຂີ້ງໍຂີ້ງໍ ເຫັນເຈົ້ານາຍລາວໄປນະ ຂາບບໍ່ເປັນຄືເຂົາ. ບໍ່ວ່າແຕ່ຂາບນາ ແຕ່ທູບແຕ່ທຽນກໍຍັງບໍ່ຮູ້ຈັກ. ເພິ່ນເຫັນເຂົາຫໍ່ທູບມາໃຫ້ກໍຟາດໝົດຫໍ່ໂລດເດ້ ອາຍາລາວເພິ່ນເດ້. ອັນນັ້ນແຫຼະສໍ່ສະແດງໃຫ້ເຂົາເຫັນວ່າເຮົານີ້ຍັງຕ່ຳຕ້ອຍນ້ອຍໜ້າໃນການປະຕິບັດສາສະນະພິທີ. ຈັ່ງວ່າຂ້ອຍເວົ້າແລ້ວເວົ້າອີກ ອັນນີ້ຮອດຫູເຂົາກໍຢ່າ. ຫວ່າງກ່ອນຫັ້ນບຸນອອກພັນສາ ແຕ່ລະປີ ແຕ່ລະປີເພິ່ນເອົາເມືອງມຸກມານີ້ເດ້ ເອົາໄທເມືອງມຸກມາ ແລ້ວພາເຂົາໄປໄຫວ້ຫໍມະເຫສັກໃນຫັ້ນ ແລ້ວພາເຂົາເຂົ້າມາວັດ. ທາງວັດເຮົາກໍຈັດທູບຈັດທຽນໄວ້ໃຫ້ເຂົາໄຕ້ ຈະໄປນັ່ງຕ້ອນຮັບສູດຊະຍັນໂຕໃຫ້ເຂົາ. ທາງຝ່າຍເຮົາຜູ້ເປັນເຈົ້າພາບ ຜູ້ເປັນເຈົ້າການເຊີນເຂົາມາ ມານຳແຫຼະ. ຫຼວງພີ່ກໍເຈົ້າເມືອງພາເຂົ້າມາ, ຫຼວງພີ່ກໍຮອງເຈົ້າແຂວງພາເຂົ້າມາ, ບາງປີກໍປະທານແນວໂຮມພາເຂົ້າມາ ເຂົ້າມາວັດ. ມາຂ້ອຍລະລະອາຍຕ່າງ ຂ້ອຍເລີຍບອກໃຫ້ຢ່າ ຄາບກໍບໍ່ເປັນຄືເຂົາ ນົບກໍບໍ່ເປັນຄືເຂົາ ອັນໃດ ໄຕ້ທູບກໍຍັງບໍ່ເປັນຄືເຂົາ. ໄຕ້ທູບເຂົາໃຫ້ໄຕ້ສາມເຫຼັ້ມ ທູບນັ້ນບູຊາພະພຸດທະເຈົ້າ. ພຸດທະເຈົ້າມີສາມຈຳພວກ ພະປັນຍາທິກະພຸດທະເຈົ້າ, ພະສັດທາທິກະພຸດທະເຈົ້າ, ພະວິລິຍາທິກະພຸດທະເຈົ້າ. ເພິ່ນຈັ່ງໃຫ້ໃສ່ທູບສາມດອກ, ທຽນໄຕ້ສອງເຫຼັ້ມ, ທຽນນະສຳລັບບູຊາພະທຳ. ທຳນະຄືແສງສະຫວ່າງເຍືອງໃຈຄົນ, ສະນັ້ນຕ້ອງເອົາທຽນບູຊາ, ປຽບທຽບຄືກັນກັບແສງທຳ, ແສງປະທີບ, ແສງທຽນເຮົານີ້. ໄຕ້ສອງເຫຼັ້ມ, ເປັນຫຍັງຈຶ່ງໄຕ້ສອງເຫຼັ້ມ? ທຳມັນມີສອງໝວດໃຫຍ່ໆ, ໂລກິຍະທຳກັບໂລກຸດຕະລະທຳ. ນະ ມັນມີຫຼັກຂອງມັນໄດ໋. ແຕ່ວ່າຄົນລາວເຮົາບໍ່ຮູ້ດອກ. ເປັນຫຍັງຈັ່ງບໍ່ຮູ້? ເພາະລົບຫຼູ່ດູໝິ່ນສາສະໜາ. ກໍເລີຍບອກໃຫ້ຢ່າ ຢ່າ ຢ່າ ບໍ່ເອົາມາອີກເດີ ອັນນີ້. ເປັນຫຍັງຈັ່ງຢ່າ? ໂຍມ ໝູ່ເຈົ້ານົບບໍ່ເປັນ, ໝູ່ເຈົ້າຄາບບໍ່ເປັນ. ຂ້ອຍຮູ້ຈັກເຈດຕະນາໝູ່ເຈົ້າເອົາເຂົາເຂົ້າມາວັດ, ບໍ່ແມ່ນຂ້ອຍບໍ່ຮູ້. ຢາກມາແກ້ຄວາມກ່າວຫາຕິຕຽນຂອງເຂົາ. ເຂົາເຄີຍໂຄສະນາວ່າ ລັດທິອັນນີ້ນະ ບໍ່ນັບຖືສາສະໜາ, ບໍ່ນັບຖືຄູບາອາຈານ, ແລະ ຢາກເອົາເຂົາມາເຫັນດ້ວຍຫູດ້ວຍຕາ ເພື່ອແກ້ບັນຫາທີ່ເຂົາໂຈມຕີວ່າບໍ່ມີສາສະໜາຫັ້ນ. ຂ້ອຍຮູ້. ແຕ່ວ່າເອົາເຂົ້າມາແລ້ວ ພໍດີເປັນການສົ່ງເສີມຄວາມກ່າວຫາເຂົາ. ສົ່ງເສີມຢູ່ບ່ອນໃດ? ສົ່ງເສີມຢູ່ວ່າ ໝູ່ເຈົ້ານົບບໍ່ເປັນ, ໝູ່ເຈົ້າໄຫວ້ບໍ່ເປັນ, ໝູ່ເຈົ້າໄຕ້ທູບບໍ່ເປັນ. ພໍດີໃຫ້ເຂົາວ່າ ເອີ ສົມພໍຫັ້ນແຫຼະ ເຂົາຈັ່ງວ່າ ພວກນີ້ບໍ່ນັບຖືວັດວາສາສະໜາ, ເບິ່ງແຕ່ມັນຄາບກໍຍັງບໍ່ເປັນແນ່ ມັນຊິເວົ້າໝູ່ເຈົ້າໄດ້. ກໍເລີຍຢ່າ ບໍ່ໄດ້ເອົາມາ 3-4 ປີແລ້ວເດ້ ດຽວນີ້. ຈົ່ງໄປດູຖູກພິທີກຳເລັກໆນ້ອຍໆເນີ. ພິທີກຳເລັກໆນ້ອຍໆ ມັນກໍເປັນປະໂຫຍດເດ້. ທ່ານເພິ່ນຊິບັນຍັດຂຶ້ນມາບໍ່? ອັນນີ້ເວົ້າໃນເບື້ອງຕົ້ນເດ້. ຄາບກໍບໍ່ເປັນ, ໄຫວ້ກໍບໍ່ເປັນ. ຂ້ອຍເຫັນເພິ່ນໄຫວ້ກັນໃນໂທລະທັດ ອາຍາເຈົ້ານາຍ ດຽວນີ້ເພິ່ນກໍຢາກເລີ່ມແລ້ວໄດ໋. ເລີ່ມເຫັນຄວາມສຳຄັນແລ້ວວ່າ ອັນນີ້ວັດທະນະທຳລາວເດີ ປະເພນີທຳລາວເດີ ພາກັນນົບກັນໄດ້ດຽວນີ້ກໍໄດ້. ຫາກນົບຫຼາຍຄົນກໍບໍ່ເປັນຕາຢາກຫົວ ເພິ່ນນົບກັນນະ ນົບເອົາມືມາທາງຂ້າງຊີ້ໄດ໋. ໂອ້ຍ ມັນເກີດຢູ່ບ້ານໃດເດ້ບັກອັນນີ້ໂຕ ອັນແຫຼະ ອັນນີ້ນົບຈັ່ງຊີ້ເຂົາເອີ້ນວ່າໄຫວ້ ບໍ່ແມ່ນອັນນັ້ນເດ້. ນົບກໍຢູ່ໃນນີ້. ອັນນີ້ລະໄຫວ້ ກົ້ມຫົວໃສ່ກັນນັ້ນ ກາບ ຕ້ອງຂາບ ເອົາຫົວລົງ ຄືລົງພື້ນ ຄືເວົ້ານະ ຂາບ. ນີ້ ກວດເບິ່ງດ້ານສາສະນະພິທີ ເອົາສາສະນະພິທີມາກວດ ກໍເຫັນວ່າຕົກຕ່ຳຄ່ຳຄ້ອຍນ້ອຍໜ້າຫຼາຍ. ມັນຫຼາຍ ສາສະນະພິທີນະ ຄັນຊິເວົ້າໃຫ້ລະອຽດ ແຕ່ນີ້ໝົດຄືນເທົ່າແຈ້ງກໍບໍ່ໝົດດອກລະ ສາສະນະພິທີນະ. ພິທີເຮັດບຸນເດ ເຮັດບຸນບ້ານ ເຮັດບຸນເຮືອນ ເຮັດແນວໃດ ເຮັດບຸນວັດບຸນວາ ບຸນປະເພນີ ອັນນັ້ນອັນນີ້ ບຸນເຂົ້າຈີ່ ບຸນບັ້ງໄຟ ບຸນພະເວດ ບຸນນັ້ນ ອຸ້ຍ ຍັງຫຼາຍ. ແຕ່ວ່າເວົ້າລວມລົງທັງໝົດ ສາສະນະພິທີຂອງຊາວພຸດລາວເຮົານີ້ແມ່ນຜິດພາດຫຼາຍ ອ່ອນແອຫຼາຍ ແມ່ນແຕ່ການເຄນຂອງເດີ. ຄັນວ່າຫຼັກຂອງການເຄນຂອງໃຫ້ຍາຄູນີ້ເດີ ຂອງພໍຍົກໄດ້ ໃຫ້ຍົກໃຫ້ມັນວິດພື້ນ ມັນຈັ່ງຖືກອົງມັນ. ຄັນບໍ່ວິດພື້ນແລ້ວ ຖືວ່າຍັງບໍ່ທັນໝົດກຳມະສິດຂອງຜູ້ໃຫ້ ເພິ່ນວ່າແນວນັ້ນເດ້. ຍົກໃຫ້ມັນວິດພື້ນ ຈຶ່ງຖືວ່າໝົດກຳມະສິດຂອງຜູ້ໃຫ້ ມອບສິດໃຫ້ຜູ້ຮັບເຕັມ 100%. ອັນນີ້ນັກປາດຢູ່ໃນເມືອງເຮົາ ບໍ່ວ່ານັກປາດນ້ອຍ ບໍ່ວ່ານັກປາດໃຫຍ່ ຄັນເຄນຂອງກໍເຮັດມັກງ່າຍ ມັກງ່າຍ ຊຸກໃຫ້ ຊຸກໃຫ້ ມ່ວນໆໆ ມ່ວນໆໆ ບາງເທື່ອກໍຊຸກແດກໃສ່ຫົວເຂົ່າຍາຄູ ຫັ້ນ ມັນອ່ອນ. ທັງທີ່ຮູ້ຢູ່ເດ້ ຫາກເຮັດພະໂລ ເປັນຫຍັງຈະເຮັດແນວນັ້ນ? ທິດຖິມານະພາເຮັດ. ຄົນລາວເຮົາມັນມີມານະທິດຖິຫຼາຍນະ ກົ້ມກໍບໍ່ລົງ ເອົາຫົວຕົວເອງລົງກໍບໍ່ລົງ ຊິຍໍມືຂຶ້ນໃສ່ຍາຄູກໍຍໍບໍ່ໄດ້ ຍໍຂອງໃຫ້ຍາຄູກໍຍໍບໍ່ໄດ້ ມານະທິດຖິຄົນລາວຫັ້ນ. ເຄນຂອງກໍຍັງບໍ່ຖື ໃຫ້ບ່ອນເຂົາເຈົ້າຖືວິໄນເຄັ່ງຄັດນີ້ ເຂົາບໍ່ເອົາເທົ່າໃດ. ອັນນີ້ພວກພະທຳມະຍຸດເດີ ຝ່າຍທຳມະຍຸດ ເຄນບໍ່ຖືກ ເຂົາບໍ່ເອົາເດ້. ເຂົາບອກໂລດ ເຄນໃໝ່ ເຄນໃໝ່ໂລດ ຫຼືວ່າເຈົ້າບໍ່ເຄນໃໝ່ ເຂົາກໍບໍ່ກິນໃຫ້ເຈົ້າ ມັນບໍ່ຖືກນຳ ເປັນອາບັດເດ້ ວ່າຊັ້ນ. ອັນຍາທ່ານຍັງຈະບໍ່ເວົ້າ ໂອ້ຍ ຂ້ອຍກໍເວົ້າມາຫຼາຍເທື່ອແລ້ວ ມັນຫາກບໍ່ເຮັດ ພໍອອກບ້ານເຮົານັ້ນ ມັນມານະທິດຖິ ມັນເປັນແນວນັ້ນນະ. ເວົ້າລາມໄປລາມໄປ ເລື່ອງສາສະໜາພິທີ ອັນເຫັນທີ່ວ່າມັນຈຳເປັນທີ່ຈະຕ້ອງໄດ້ປະຕິບັດກັນຢູ່ນີ້ ເລື່ອງຖວາຍທານບໍ ເລື່ອງຖວາຍທານນີ້ມັນກໍກາຍເປັນປະເພນີມາແລ້ວ ບໍ່ເວົ້າມັນກໍບໍ່ແລ້ວ ບໍ່ເຮັດມັນກໍບໍ່ແລ້ວ ກໍໃຫ້ເຮັດ ຄັນມັນມີຜູ້ພາເຮັດ ຜູ້ພາເວົ້າ. ດຽວນີ້ການຖວາຍທານນີ້ກໍແມ່ນອອກຮ້ອງ ຢາກຈຳແນກກັນໄດ໋. ຜູ້ພາຖວາຍທານນີ້ແມ່ນພໍ່ອອກ ຄັນບໍ່ມີພໍ່ອອກແລ້ວ ແລ້ວ ແລ້ວ ຖ້າຢູ່ຫັ້ນແຫຼະ ແມ່ອອກກໍຮຽນເອົາເດີ ແມ່ອອກກໍເວົ້າໄດ້ຄືກັນຫັ້ນແຫຼະ. ຍັງຈຳແນກກັນຢູ່. ໄຫວ້ພະຮັບສິນມື້ນີ້ ຕາມບ້ານນອກຄອກນາ ບ້ານປ່າຄາດົງ ສ່ວນຫຼວງຫຼາຍ ແລ້ວກໍຍັງບໍ່ໄດ້ຮອດນະໂມ ບໍ່ໄດ້ຮອດອິມິນາ ບໍ່ໄດ້ຮອດອະລະຫັງ. ນະໂມກໍໃຫ້ມີຜູ້ພາເວົ້າ ນະໂມຕັດສະ ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ອະລະຫະໂຕ ຢູ່ຫັ້ນແຫຼະ. ໂອ້ຍ ເຂົ້າວັດເຂົ້າວາ ເຂົ້າຫາພະຫາສົງແຕ່ນ້ອຍ ຈົນຫົວງອກດອກໂພນ ວ່ານະໂມກໍຍັງບໍ່ໄດ້ບໍ ພໍ່ອອກເອີຍ ເວົ້າພ້ອມກັນແລ້ວເປັນຫຍັງນະໂມນັ້ນເຫີ ມັນເຄີຍແນວນີ້ ເຂົາກໍວ່າໄດ້ ໃຫ້ມັນກ້າວໄປແດ່ແມ່ເອີຍ ຢ່າໄປນັ່ງຢູ່ບ່ອນເກົ່າເລີຍແມ່ ສາສະໜາພິທີກໍຕ້ອງມີການພັດທະນາ ໃຫ້ມັນກ້າວໄປ ກ້າວໄປ ຈັ່ງວ່າເປັນຊາວພຸດທີ່ກ້າວໜ້າ. ອັນນີ້ ໂອ້ຍ ບໍ່ປ່ຽນບໍ່ແປງ ບໍ່ຫັນບໍ່ນັ້ນຈັກເທື່ອ. ອັນເທື່ອກໍຍາທ່ານເທດແນະນຳພ່ຳສອນເລື່ອງທຳນ້ຳທຳບຸນນີ້ ໃຫ້ມັນຖືກຍຸກຖືກສະໄໝ ທັນເຫດທັນການ. ອັນໃດບໍ່ຈຳເປັນກໍຢ່າໄປຕິດຫຼາຍເດີ ແມ່ອອກເດີ ພໍປະກໍປະນຳແດ່. ຄືໝູ່ເຈົ້າເຮັດກອງບຸນກອງທານ ໄດ້ໄປລຳລິລຳໄລນຳຫຍັງກະດຽກກະດໍ ແນວບໍ່ຈຳເປັນ ເສດຖະສັດພັດຈຳມອນບໍ ອີ່ຫຍັງຕະກຽງນ້ອຍຕະກຽງໃຫຍ່ໝູ່ຫັ້ນ ເພິ່ນ ພິ່ນເຊົາໃຊ້ແລ້ວ ດຽວນີ້ຍາທ່ານຍາຄູເພິ່ນບໍ່ໃຊ້ແລ້ວ ກໍຈະໄປລຳລິລຳໄລນຳຫຼາຍ ກະປະແດ່ ຮ້າຍເຮົາຊ້ຳ. ອັນນີ້ແມ່ອອກບັດໄຊຍະພູມ ອັນໃດກໍຊິໃຫ້ປະ ອັນໃດກໍຊິໃຫ້ປະ ເຮັດໃດມັນຊິເປັນບຸນ ເພິ່ນວ່າ. ມື້ ຂ້ອຍບໍ່ໄດ້ປະເລື່ອງເຮັດບຸນ ແຕ່ໃຫ້ປະວິທີມັນແດ່ ຊິໄປລຳໄລນຳອັນເກົ່າອັນແກ່ຫຼາຍ. ແຕ່ເຄື່ອງນຸ່ງໝູ່ເຈົ້ານັ້ນເດ້ ໝູ່ເຈົ້າກໍຍັງປ່ຽນຍັງແປງ. ແຕ່ປູ່ຍ່າຕາທວດເຮົາແຕ່ກີ້ກໍນຸ່ງສິ້ນຍ້ອມມະເກືອ ນຸ່ງສິ້ນຍ້ອມຄາມ ຖືແພຍ້ອມໝາກສາຕີ ໄປມາດຽວນີ້ກໍຍັງພາກັນປ່ຽນຢູ່ນີ້ ກໍຍັງເປັນສິ້ນຢູ່ຄືເກົ່າຫັ້ນນີ້ ກໍປ່ຽນແປງແດ່ລະບໍ? ເອົາໄປເອົາມາຫຼັບຕາຊັງເຮົາ ໂອ້ຍ ມັນຊິຕາບອດລະອີນາຍນີ້ຕົວະ. ເຮົາບອກດີ ເປັນອັນນັ້ນບໍ? ເຮັດບຸນ ບຸນພະເວດ ເຮັດບຸນພະເວດ ເຮັດແນວໃດຈັ່ງຊິໄດ້ບຸນພະເວດ? ໃນຄຳພີດີກາ ຄູບາອາຈານເພິ່ນແນະນຳຄຳສອນວ່າ ເຮັດບຸນພະເວດນີ້ ແມ່ນເຮັດເພື່ອຢາກພົບພໍ້ສາສະໜາພະສີອານ ຕາມຄຳສັ່ງຂອງພະມາໄລ. ພະມາໄລຂຶ້ນໄປບູຊາພະທາດເກດແກ້ວຈຸລະມະນີ ໄດ້ຮັບດອກບົວແປດດອກຈາກຊາຍຕຸກກະຕະ ແລ້ວມາພິຈາລະນາວ່າເຮັດແນວໃດ ຊາຍຕຸກກະຕະຜູ້ນີ້ມັນຈັ່ງຊິໄດ້ບຸນຫຼາຍ. ບູຊາພະພຸດທະເຈົ້າເຮົາກໍເຄີຍບູຊາມາແລ້ວ, ບູຊາພໍ່ແມ່ຄູບາອາຈານເຮົາກໍເຄີຍເຮັດມາແລ້ວ, ບູຊາຕົ້ນໂພເຮົາກໍເຄີຍບູຊາມາແລ້ວ. ວ່າເອົາໄປບູຊາພະທາດເກດແກ້ວ ເຮົາບໍ່ທັນໄດ້ບູຊາຈັກເທື່ອ ໃຫ້ມັນໄດ້ບຸນຫຼາຍໆ. ເລີຍເອົາດອກບົວແປດດອກນີ້ຂຶ້ນໄປບູຊາທາດເກດແກ້ວຈຸລະມະນີຢູ່ຊັ້ນດາວະດຶງພຸ້ນ. ຄັນຂຶ້ນໄປຮອດຊັ້ນດາວະດຶງຈັ່ງຊັ້ນ ໄປຮອດທາດເກດແກ້ວນັ້ນນະ ເຫັນວ່າໄດ້ໂອກາດດີ ຄ່ອຍພົບພະໂພທິສັດສີອານ. ພໍດີພົບພະອິນກໍໄປໄຫວ້ທາດເກດແກ້ວ ເລີຍຖາມພະອິນວ່າ ໂພທິສັດສີອານເພິ່ນກໍມາຢູ່ບໍ່ ມາໄຫວ້ທາດເກດແກ້ວ? ມາ ບໍ່ໄດ້ຂາດດອກ ເພິ່ນມາຢູ່ຄູ່ສິນ ວ່າຊັ້ນ. ໂອ້ຍ ດີແລ້ວ ອາດຕະມາຊິຂໍຖ້າພົບເພິ່ນ. ນັ້ນລະ ກໍນັ່ງລົມຄຸຍກັບພະອິນຢູ່ຫັ້ນລະ. ພວກເທວະດາພາບໍລິວານມາໄຫວ້ທາດເກດແກ້ວ ຜູ້ມີບໍລິວານ 100 ກໍມີ 200 ກໍມີ 300 ກໍມີ ຮອດ 500 600 ຮອດ 1000 ກໍມີ ຮອດ 10000 ກໍມີ. ກໍຖາມໄປ ເທວະດາຕົນນີ້ເຮັດບຸນຫຍັງ ຈັ່ງໄດ້ບໍລິວານສ່ຳນີ້? ເທວະດາຕົນນີ້ເຮັດບຸນຫຍັງ ຈັ່ງໄດ້ນຸ່ງເຄື່ອງສີນີ້? ບາດນີ້ບໍ່ເວົ້າລະອຽດ ມັນຍາວໂພດ. ນັ່ງຄອຍຢູ່ຫັ້ນແຫຼ້ວ ໝູ່ໃດມາ ແມ່ນລະບໍ່ ພະສີອານອັນນີ້ ເທວະບຸດສີອານ ແມ່ນບໍ່ແມ່ນ? ໄລ່ໄປຮອດພຸ້ນ ຮອດເທວະດາທີ່ບໍ່ມີບໍລິວານ 10000 ກໍຍັງວ່າບໍ່ແມ່ນ. ກໍຢຸດຢູ່ຫັ້ນ ໜັງສືຜູກນີ້ ເພິ່ນຈະເອີ້ນວ່າມາໄລໝື່ນ. ກ້າວໄປສູ່ຜູກທີສອງວ່າມາໄລແສນ 10000 20000 30000 40000 50000 60000 ຈົນຮອດແສນ. ເທບພະບຸດສີອານມີບໍລິວານເປັນແສນ ມາ ແມ່ນບໍ່ ຜູ້ນີ້ບໍ່ ເທບບຸດສີອານ? ເອີ ແມ່ນແລ້ວຂ້ານ້ອຍ. ດີໃຈ ກໍໄປຖາມແລ້ວ ສົນທະນາປາໄສກັນແລ້ວ ພະໂພທິສັດສີອານກໍໄຫວ້ຖາມພະມາໄລ ພະຜູ້ເປັນເຈົ້າມາແຕ່ໃສເດນ້ອງ? ມາແຕ່ຊົມພູທະວີບ ມະນຸດເມືອງຄົນພຸ້ນແລ້ວ ວ່າຊັ້ນ. ໂອ້ຍ ດີແລ້ວ ຂ້ານ້ອຍໄດ້ນົບໄດ້ໄຫວ້ພະຜູ້ເປັນເຈົ້າ ຜູ້ເປັນອໍລະຫັນ. ຖາມຂ່າວ ຮ້ອນວ່າເປັນແນວໃດ ມະນຸດສະໂລກເຮົາ ເຂົາຍັງຕັກນ້ຳທຳບຸນຢູ່ບໍ່? ເຂົາຍັງລົງວັດລົງວາຢູ່ບໍ່? ເອີ ທຳມະດາ ຜູ້ລົງກໍມີ ຜູ້ບໍ່ລົງກໍມີ. ວ່າ ມາໄລກໍເລີຍຖາມວ່າ ເຖິງປານໃດເຈົ້າຈັ່ງຊິລົງໄປເກີດຕັດສະຮູ້ເປັນພະພຸດທະເຈົ້າອົງທີຫ້ານີ້? ໂອ້ ຍັງເຫິງໄດ໋ ຂ້ານ້ອຍ ເຫິງເຕີບໄດ໋ ເພິ່ນວ່າ ເຫິງສ່ຳໃດ? ເພິ່ນກໍເລີຍເວົ້າວ່າ ເມື່ອສາສະໜາພະໂຄດົມນີ້ໝົດ 500 ປີໄປແລ້ວ ເຂົ້າສາສະໜາພະສີອານ ເຂົ້າສູ່ພັນທີຫ້າ ປະຊາຊົນໃນໂລກອັນນີ້ ເຂົາຊິຫັນຫຼັງໃຫ້ສິນໃຫ້ທຳນັບມື້ ຄົນທີ່ມີສິນມີທຳ ຄົນທີ່ເຄົາລົບສິນເຄົາລົບທຳນີ້ມີໜ້ອຍ ຢູ່ໃນໃສກໍລະແວງກັນບໍ່ແລ້ວບໍ່ທົ່ວ. ສະນັ້ນຈຶ່ງວ່າ ຄັນຢູ່ມາຢູ່ມາ ມີການຂ້າຟັນລັນແທງກັນ ຍ້ອນຄົນປະໝາດສິນປະໝາດທຳ ບໍ່ເຄົາລົບສິນບໍ່ເຄົາລົບທຳ ອາຍຸໜ້ອຍລົງ ໜ້ອຍລົງ ຈາກ 80 ປີເປັນອາຍຸໄຂ ລົດລົງມາ 70 60 50 30 40 ລົງມາ ຮອດອາຍຸ 10 ປີເປັນອາຍຸໄຂ. ໃນລະຫວ່າງນີ້ມັນຊິເກີດສັດທັນຕະລະກັບ ຄືກັບແຫ່ງສັດຕາອາວຸດ ເພິ່ນວ່າ ຄົນໄປທາງໃດມາທາງໃດ ບໍ່ປະພ້າ ບໍ່ປະມີດ ບໍ່ປະຫອກ ບໍ່ປະດາບ ລະວັງຕົວ ຕຽມແຕ່ຊິຂ້າຊິຟັນກັນ. ສຸດທ້າຍມັນກໍຂ້າຟັນລັນແທງກັນເນລະນາດ. ຍັງມີຄົນອີກຈຳນວນໜຶ່ງທີ່ລະອາຍຕໍ່ບາບ ຢ້ານບາບ ກົວບາບກໍແມ່ນ ຢ້ານເຂົາຂ້າກໍແມ່ນ ພາກັນໜີໄປລີ້ໄປຊ່ອນຢູ່ນຳປ່ານຳດົງນຳພົງນຳໄພ ນຳຖ້ຳນຳຮູນຳພູນຳຜາ. ໃນຂະນະນັ້ນ ໂລກມືດເຈັດມື້ເຈັດຄືນ ເພິ່ນວ່າ ພໍໂລກແຈ້ງສະຫວ່າງຂຶ້ນມາແລ້ວ ພວກເຫຼົ່ານັ້ນອອກມາ ອອກມາຈາກຖ້ຳຈາກຮູຈາກພູຈາກຜາ ແລ້ວມາເຫັນຄົນຕາຍກອງລະເນລະນາດຢູ່ນຳກາງບ້ານກາງເມືອງ. ໂອ້ຍ ເສົ້າສະຫຼົດໃຈນຳໝູ່ເດ້ ຈະມາຂ້າກັນແທ້ນໍ ຈະມາຟັນກັນແທ້ນໍ ເປັນຫຍັງບໍ່ຮັກກັນດີ ເປັນຫຍັງບໍ່ແພງກັນດີ? ແຕ່ເຮົານີ້ຍັງຮັກກັນຢູ່ ຍັງແພງກັນຢູ່ ແຕ່ເຮົາກໍບໍ່ຕາຍເນາະເຮີ້ຍເນາະ. ເຮົາບໍ່ຕາຍຍ້ອນເຮົາມີສິນມີທຳໄດ໋ເອີຍ. ແຕ່ນີ້ຕໍ່ໄປໃຫ້ພາກັນປະຕິບັດສິນປະຕິບັດທຳໄດ້ ກໍພາກັນຕັ້ງຕົນຕັ້ງຕົວ ບົວລະບັດພັດຖາກສິນທຳ ອາຍຸກໍຍືນຂຶ້ນ ຍືນຂຶ້ນ ຈາກ 10 ປີເຖົ້າເປັນ 20 ປີເຖົ້າ 30 ປີເຖົ້າ 40 ປີເຖົ້າ ຮອດຮ້ອຍ ຮອດພັນເຖົ້າພຸ້ນ ຮອດ 80,000 ປີ. ໃນລະຫວ່າງຄົນອາຍຸ 80,000 ປີນີ້ແຫຼະ ໂລກນີ້ຊິຮາບຮຽງພຽງງາມຄືໜ້າກອງໄຊ. ຄົນບໍ່ມີເຈັບບໍ່ມີໄຂ້ ຄົນບໍ່ມີທຸກ ຄົນບໍ່ມີຍາກ ຄົນບໍ່ມີອຶດ ຄົນບໍ່ມີຢາກ ຄົນບໍ່ມີສີອິດສາຕາຮ້ອນກັນ. ແມ່ນແຕ່ສິ່ງທີ່ເຄີຍເປັນສັດຕູງູຮ້າຍຕໍ່ກັນ ເຊັ່ນຕົວຢ່າງວ່າ ນົກເຄົ້າກັບກາ ຈອນພອນກັບງູເຫົ່າ ເສືອກັບເນື້ອ ເຫຼົ່ານີ້ກໍເປັນໝູ່ເປັນຝູງ ຫາກິນນຳກັນຍາມ ຮັກກັນແພງກັນເບິດ. ຕອນນີ້ແຫຼະ ຂ້ອຍຈັ່ງຊິລົງໄປເກີດຕັດສະຮູ້ເປັນພະພຸດທະເຈົ້າອົງທີຫ້າເດີ້. ພະເຈົ້າອົງທີຫ້າບໍ່ແມ່ນສີອານ ສີອານຊື່ໆເດ້ ພະເມດໄຕເດ້. ໃນຕຳລາຄຳພີດີກາເພິ່ນຂຽນວ່າເມດໄຕໂພທິສັດ ແຕ່ຄົນລາວເຮົາລະມາຕື່ມໃສ່ສີອາລິຍະເມດໄຕ ສີອາລິຍະເມດໄຕ ເລີຍເວົ້າສັ້ນເຂົ້າ ສັ້ນເຂົ້າວ່າສີອານ ສີອານ ເວົ້າໃຫ້ມັນເຕັມວ່າສີອາລິຍະເມດໄຕ ແປວ່າ ຍຸກແຫ່ງຄວາມສີວິໄລຮຸ່ງເຮືອງຍ້ອນຄວາມເມດຕາ. ຄຳວ່າສີອາລິຍະເມດໄຕ ຫຼື ເມດໄຕ ຍຸກແຫ່ງຄວາມສີວິໄລຮຸ່ງເຮືອງຍ້ອນຄວາມເມດຕາ. ຊັ້ນໃດ ພະມາໄລກໍຖາມວ່າ ດຽວນີ້ປະຊາຊົນຢູ່ໃນໂລກ ໃຜກໍປາດຖະໜາຢາກພົບສາສະໜາຂອງເຈົ້າເດີ້ ໃຜກໍປາດຖະໜາຢາກໄດ້ເກີດຮ່ວມສາສະໜາເຈົ້າເດີ້ ເຮັດແນວໃດເຂົາຈຶ່ງຊິໄດ້ເກີດຮ່ວມສາສະໜາເຈົ້າ? ໂພທິສັດສີອານວ່າ ຄັນຢາກພົບສາສະໜາຂ້ານ້ອຍນັ້ນເດີ້ ໃຫ້ເຂົາເຮັດບຸນພະເວດ ຟັງລຳພະເວດ ໃຫ້ມັນຈົບໃນມື້ໜຶ່ງວັນດຽວ ແລະ ພາກັນມີສິນ ມີທຳ ມີຄວາມຮັກ ຄວາມແພງ ຄວາມເມດຕາກັນ ຈັ່ງຊິພົບສາສະໜາຂ້ານ້ອຍ. ຊັ້ນບໍ ຈັ່ງວ່າພະມາໄລລົງມາສູ່ມະນຸດສະໂລກ ຈຶ່ງບອກຂ່າວປ່າວຮ້ອງປະຊາຊົນວ່າ ໃຜຢາກພົບສາສະໜາພະສີອານ ໃຫ້ເຮັດບຸນພະເວດ ຟັງລຳພະເວດ ໃຫ້ມັນແລ້ວໃນມື້ໜຶ່ງວັນດຽວເດີ້ ແລະ ໃຫ້ພາກັນມີສິນ ມີທຳ ມີເມດຕາ ໂດຍສະເພາະ ໃຫ້ຕັ້ງຢູ່ໃນເມດຕາ ເພາະສາສະໜາພະສີອານຄືສາສະໜາແຫ່ງຄວາມເມດຕາ. ເຮົາຈຶ່ງໄດ້ພາກັນເຮັດບຸນພະເວດນັ້ນນະ ເຮັດກັນມາຈັກເທົ່າໃດຟ້າລາປີແລ້ວ ຕາມເບິ່ງນີ້ ແຕ່ວ່າເບິ່ງເຂົ້າໄປເລິກໆ ອັນຊິຫວັງບໍ່ຊິພໍ້ສາສະໜາພະສີອານ ຍ້ອນເຮັດບຸນພະເວດຢູ່ໃນບ້ານເຮົານີ້ ຈ້າງກໍບໍ່ໄດ້ພົບ ຈ້າງກໍບໍ່ໄດ້ພົບ ຟັງອີກ 500 ຊາດກໍບໍ່ໄດ້ພົບ ເຮັດຄືທີ່ເຮົາເຮັດຄູ່ມື້ນີ້ໄດ໋ ນະ ມັນບໍ່ຖືກກັບຫຼັກການຂອງສາສະນະພິທີ. ສາສະນະພິທີໃນເລື່ອງພະເວດນີ້ ເພິ່ນໃຫ້ມີທານກັນ ເພາະວ່າຊາດເປັນພະເວດນີ້ເປັນຊາດທີ່ພະພຸດທະເຈົ້າເຮົາບຳເພັງທານະບາລະມີໃຫ້ສົມບູນ. ພະເວດນັ້ນນັບແຕ່ມື້ເກີດມາແລ້ວ ທານໂລດ ຫຼຸດອອກຈາກທ້ອງແມ່ ຂໍເງິນແມ່ໄປທານໂລດ. ເພິ່ນເວົ້າໄດ້ແຕ່ມື້ເກີດນີ້ ຊາດເວົ້າໄດ້ແຕ່ມື້ເກີດນີ້ ຊາດເປັນພະເວດ ຊາດເປັນມະໂຫສົດ ຊາດເປັນອີ່ຫຍັງອີກ ອັນໜຶ່ງຂ້ອຍກໍລືມ ຊາດເປັນສີທັດຖະ ເວົ້າໄດ້ແຕ່ມື້ເກີດໄດ໋ ເປັນອັນນັ້ນໄດ໋. ທານ ທານອີ່ຫຍັງ ທານທັງສະໜົມນາງນົມ ທານເຖົ້າ ທານແກ່ ທານສາລະພັດ ພະເວດ ທານຮອດລູກ ທານຮອດເມຍພຸ້ນແຫຼະ. ເພິ່ນຍັງກ່າວໄວ້ໃນກັນມະຫິມະພານວ່າ ແມ່ນຊິວ່າມີຄົນມາຂໍໝາກຫົວໃຈ ເຮົາກໍຊິຄວັກຫົວໃຈອອກທານພຸ້ນໃດ໋. ອັນນີ້ເນື້ອຫາສາລະທຳມະອັນໜຶ່ງທີ່ສອນຄົນເຮົາໃຫ້ເຮັດບຸນພະເວດ. ເນື້ອຫາສາລະທຳມະອີກອັນທີສອງ ຄືໃຫ້ມີເມດຕາຕໍ່ກັນ, ໃຫ້ຮັກໃຫ້ແພງກັນ, ໃຫ້ອະໄພຍະໂທດໂຜດກັນ, ຢ່າຜູກກຳຈອງເວນກັນ. ເຫັນບໍ່? ຄາວເພິ່ນສິກເຂົ້າມາຄອງເມືອງໃໝ່ໆ ເພິ່ນສັ່ງໃຫ້ປ່ອຍເບິດຄົນໂທດ ແມ່ນແຕ່ນົກຢູ່ໃນຕຸ້ມໃນຫຍັງ ເພິ່ນກໍສັ່ງໃຫ້ປ່ອຍນະ. ໜູຖືກກັບ ຫັບຖືກແມວ ວອກຜູກແອວ ອີ່ຫຍັງເພິ່ນສັ່ງໃຫ້ປ່ອຍເບິດ ຍ້ອນຄວາມເມດຕາ. ແລ້ວຖ້າເຮົາເຮັດນັ້ນ ມັນຖືກແລ້ວບໍ່? ຖືກກັບເນື້ອຫາສາລະສິນທຳໃນເລື່ອງພະເວດນະ ທານແລ້ວບໍ່? ມີຢູ່ທານ ມີແດ່ຈັກໜ່ອຍ. ທານຫຍັງ? ຂ້າຄວາຍທານ. ເອົາບຸນພະເວດບ້ານໃດບ້ານໃດ ຂ້າຄວາຍເກົ້າໂຕ 10 ໂຕ ຊື້ເບຍມາຫຼາຍແກັດ ທານກັນ. ອັນນັ້ນມັນບໍ່ແມ່ນທານທີ່ຈະສົ່ງເສີມໃຫ້ເປັນບາລະມີ. ທານຂອງເບື່ອ ທານຂອງເມົາ ທານຊີວິດຜູ້ອື່ນ ທານທີ່ຈະມີຜົນມາກໆ ມັນຕ້ອງປະກອບໄປດ້ວຍ ໜຶ່ງ ເຈດຕະນາເຖິງພ້ອມແລ້ວ, ສອງ ສັດທາກໍສູງສົ່ງແລ້ວ, ສາມ ວັດຖຸທານນັ້ນກໍເປັນຂອງປະນີດ ເປັນຂອງບໍລິສຸດ ຄືບໍ່ຂ້າເຂົາມາທານ, ບໍ່ລັກເຂົາມາທານ, ບໍ່ສໍ້ບໍ່ໂກງເຂົາມາທານ. ມັນຈັ່ງຊິໄດ້ບຸນ. ເຮົາຂ້າຄວາຍໄປທານ ມັນບໍ່ໄດ້ດອກແມ່ອອກ. ແທນທີ່ມັນຊິເປັນບຸນພະເວດ ມັນເລີຍເປັນບຸນອີຕາພາມ ກິນຈົນທ້ອງແຕກນະ. ອັນນີ້ກໍສາສະໜາພິທີໜຶ່ງແລ້ວນີ້ ມັນຜິດໄປເບິດນະ. ເບິ່ງມາແລ້ວນະ ຍາທ່ານພາສຳຫຼວດກວດກາເບິ່ງຄວາມຈະເລີນ ແລະ ຄວາມເສື່ອມຂອງພະພຸດທະສາສະໜາຢູ່ໃນບ້ານເຮົາເມືອງເຮົາ ກໍເຫັນວ່າເປັນເວລາຍືດຍາວຄາວໄກພໍສົມຄວນແລ້ວ. ຍັງບໍ່ທັນໝົດ ຄັນຊິເວົ້າໃຫ້ໝົດ ແຕ່ພໍຢັ້ງຢືນໃຫ້ອອກຕົນຍາດໂຍມໄດ້ວ່າຄົງຈະເຂົ້າໃຈຫຼາຍເຕີບເນາະ ແມ່ອອກ. ຮະ? ຕື່ນແດ່ບໍ່ ແມ່ຂາວບັນ? ຊິຕື່ນຢູ່ດອກ ລູກສິດອາຈານພູມເດ້. ເອົາ ເຫັນວ່າສົມຄວນແກ່ການແກ່ເວລາເນາະ. ທີ່ສຸດນີ້ກໍຂໍໃຫ້ພາກັນຕັ້ງອົກຕັ້ງໃຈ ເຂົ້າໃກ້ຕໍ່ສາສະນະທຳ ແລະ ໃຫ້ເປັນສາສະນະບຸກຄົນທີ່ແທ້ຈິງ ແລະ ນຳໃຊ້ສາສະນະວັດຖຸໃຫ້ມັນຄຸ້ມຄ່າ, ປະຕິບັດສາສະນະພິທີໃຫ້ມັນຖືກຕ້ອງຕາມລະບຽບຫຼັກການ ໃນຖານະເຮົາເປັນຊາວພຸດ ແລະ ກໍຈົ່ງເປັນຜູ້ຈະເລີນງອກງາມໄປດ້ວຍຄຸນສິນຄຸນທຳ, ອາໄສຄຸນສິນຄຸນທຳອັນນີ້ ເປັນເຄື່ອງປົກປັກຮັກສາຊີວິດອິນຊີໄທເຮົາໃຫ້ຢູ່ດີມີແຮງ, ຄວາມເຈັບຢ່າໄດ້ ໄຂ້ຢ່າມີ ເຄາະຢ່າເຫັນ ເຂັນຢ່າພໍ້ ອາຍຸ ວັນນະ ສຸຂະ ພະລະ ການກຸ່ງຮຸ່ງເຮືອງທຸກເມື່ອທຸກຍາມເທີ້ນ. ສາທຸ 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 ອະນຸໂມທາມິ.